ສະບາຍດີຕອນເຊົ້າທຸກຄົນ, ຂອບໃຈທີ່ມາຮ່ວມກັບພວກເຮົາ. ເຮົາມາເລີ່ມຕົ້ນດ້ວຍຄຳອະທິຖານກັນກ່ອນເນາະ. ພະບິດາເຈົ້າ ຜູ້ຊົງສະຖິດໃນສະຫວັນ, ຂອບພະຄຸນພະອົງຢ່າງສູງສຳລັບພະຄຸນຄວາມຮັກຂອງພະອົງທີ່ມີຕໍ່ພວກຂ້າພະອົງທັງຫຼາຍ. ແມ້ໃນສະຖານະການທີ່ເຮົາຕ້ອງຜະເຊີນເນື່ອງຈາກການລະບາດຂອງພະຍາດໂຄວິດ-19 ແຕ່ດ້ວຍພະຄຸນຂອງພະອົງ ເຮົາຈຶ່ງສາມາດມີຊ່ວງເວລາແຫ່ງມິດຕະພາບນີ້ໄດ້ ດ້ວຍການປະກາດ ແລະ ແບ່ງປັນພະວະຈະນະຂອງພະອົງ. ດ້ວຍເຫດນີ້ ເຮົາຈຶ່ງຂໍຖວາຍກຽດ, ສັນລະເສີນ ແລະ ຂອບພະຄຸນພະອົງ. ໃນເວລານີ້ ເຮົາຂໍວິງວອນຢ່າງຈິງໃຈ ໃຫ້ພະວິນຍານຂອງພະອົງສະຖິດຢູ່ກັບພວກເຮົາ. ຂໍພະວິນຍານຂອງພະອົງເປີດຕາ, ໃຈ, ຫູ, ຈິດວິນຍານຂອງພວກເຮົາ ເພື່ອທີ່ພວກເຮົາຈະໄດ້ສະແຫວງຫາພະອົງ. ພະບິດາເຈົ້າ, ຂໍຊົງອວຍພອນພວກຂ້າພະອົງ ເພື່ອທີ່ເຮົາຈະໄດ້ສະແຫວງຫາພະອົງດ້ວຍສຸດຈິດ, ສຸດໃຈ, ສຸດວິນຍານ ແລະ ສຸດຄວາມຄິດຂອງພວກເຮົາ. ເພື່ອພະພອນຂອງອົງພະຜູ້ເປັນເຈົ້າ, ເຮົາຈະສາມາດພົບພະອົງ ແລະ ເບິ່ງເຫັນພະອົງຜ່ານພະລາຊະກິດທີ່ພະອົງຊົງໄດ້ເປີດເຜີຍແກ່ພວກເຮົາທັງຫຼາຍ. ຂ້າພະອົງທັງຫຼາຍອະທິຖານຂໍພະບິດາເຈົ້າ ຂໍອວຍພອນແກ່ທຸກຄົນທີ່ເຂົ້າຮ່ວມ ແລະ ທຸກຄົນທີ່ເຊື່ອໃນພະນາມຂອງອົງພະຜູ້ເປັນເຈົ້າ, ພະບິດາເຈົ້າ ແລະ ພະວະຈະນະແຫ່ງປະຫວັດສາດແຫ່ງການໄຖ່. ຂໍພະພອນຂອງອົງພະຜູ້ເປັນເຈົ້າທີ່ມີຕໍ່ພີ່ນ້ອງຂອງພວກຂ້າພະອົງ. ຂໍພະອົງສະຖິດຢູ່ກັບພວກເຂົາ ແລະ ຂໍພະບິດາເຈົ້າອວຍພະພອນມາຍັງຄວາມເຊື່ອຂອງພວກເຂົາທຸກຄົນ. ໂປດລະນຶກເຖິງທຸກຄົນທີ່ອຸທິດຕົນແກ່ອົງພະຜູ້ເປັນເຈົ້າ ແລະ ຂ້າພະອົງທັງຫຼາຍທູນຂໍກັບພະບິດາເຈົ້າ ໂປດປະທານພອນແກ່ພວກເຂົາທາງດ້ານຈິດວິນຍານ, ທາງດ້ານຮ່າງກາຍ, ຈະເລີນຂຶ້ນໃນຄວາມເຊື່ອ ດ້ວຍພອນອັນນານາປະການ. ປະຕູສະຫວັນຂອງພະອົງ, ຂໍປະຕູສະຫວັນຂອງພະອົງທີ່ຈະເປີດອອກ. ການເຮັດແບບນີ້ ພະບິດາເຈົ້າ, ຂໍອົງພະຜູ້ເປັນເຈົ້າທີ່ຈະຊົງນຳພາພວກຂ້າພະອົງທັງຫຼາຍໄດ້ຮັບກັບຄືນສູ່ພະອົງ ແລະ ພວກເຂົາຈະສາມາດປະກາດຂ່າວປະເສີດອັນໜ້າອັດສະຈັນຂອງອົງພະເຢຊູຄຣິດ ຜູ້ຊົງຊ່ວຍກູ້ພວກເຮົາໃຫ້ພົ້ນຈາກຄວາມຕາຍ, ເພື່ອພວກເຮົາຈະສາມາດຮັບພະພອນແຫ່ງການປ່ຽນແປງສະພາບໄດ້. ຂ້າພະອົງທັງຫຼາຍອະທິຖານຕັ້ງແຕ່ການເລີ່ມຕົ້ນສຶກສາພະຄຳຂອງພະເຈົ້າ ຕັ້ງແຕ່ຕົ້ນຈົນຈົບ, ຂໍການສະຖິດຢູ່, ຂໍການຊົງນຳທີ່ມາຈາກພະອົງເຈົ້າ, ເພື່ອພວກເຮົາຈະສາມາດປະກາດຂ່າວປະເສີດອັນໜ້າອັດສະຈັນຂອງອົງພະເຢຊູຄຣິດ ຜູ້ຊົງຊ່ວຍກູ້ພວກເຮົາໃຫ້ພົ້ນຈາກຄວາມຕາຍ, ເພື່ອວ່າພວກເຮົາຈະສາມາດຮັບພະພອນແຫ່ງການປ່ຽນແປງສະພາບໄດ້. ຂ້າພະອົງທັງຫຼາຍອະທິຖານຕັ້ງແຕ່ຕົ້ນຈົນຈົບການສຶກສາ. ຂໍໃຫ້ພະອົງຊົງສະຖິດຢູ່ກັບຂ້າພະອົງທັງຫຼາຍ ແລະ ຊົງສຳແດງພະອົງແກ່ຂ້າພະອົງທັງຫຼາຍຢ່າງຕໍ່ເນື່ອງ. ແລະ ຂ້າພະອົງທັງຫຼາຍອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ. ອາແມນ. ສະບາຍດີຕອນເຊົ້າທຸກໆຄົນພີ່ນ້ອງ. ມື້ນີ້ພວກເຮົາຈະມາຕໍ່ກັນໃນຊ່ວງທີສາມຂອງການສຶກສາໃນເດືອນນີ້ເນາະ ກ່ຽວກັບຫົວຂໍ້ຂອງບາບິໂລນ ແລະ ປະຫວັດສາດແຫ່ງການໄຖ່ບາບ. ຫົວຂໍ້ໃນມື້ນີ້ພວກເຮົາຈະມາເຈາະເລິກໄປທີ່ບາບິໂລນ ແລະ ການລົ້ມສະຫຼາຍຂອງເຢຣູຊາເລັມ, ໂດຍສະເພາະບາບິໂລນ ແລະ ປະຫວັດສາດແຫ່ງການໄຖ່ບາບ. ນີ້ຄືຊ່ວງທີສາມຂອງເດືອນນີ້ ແລະ ຫົວຂໍ້ໃນມື້ນີ້ຄືບາບິໂລນ ແລະ ການລົ້ມສະຫຼາຍຂອງເຢຣູຊາເລັມ. ເພື່ອສະຫຼຸບສິ່ງທີ່ພວກເຮົາໄດ້ສຶກສາຮຽນຮູ້ນຳກັນໃນອາທິດທີ່ຜ່ານມາເນາະ ຈົນເຖິງຕອນນີ້ ເຮົາບໍ່ໄດ້ສຶກສາປະຫວັດສາດຂອງບາບິໂລນໂດຍລະອຽດ, ແຕ່ວ່າເຮົາກຳລັງສຶກສາປະຫວັດສາດແຫ່ງການໄຖ່ບາບ ແລະ ຄວາມສຳພັນລະຫວ່າງບາບິໂລນກັບເລື່ອງລາວຂອງພະເຈົ້າທີ່ຂຽນໄວ້ໃນພະຄຳພີ. ອັນດັບທຳອິດເນາະ ເຮົາຈະໄດ້ສຶກສາກ່ຽວກັບບາບິໂລນ ແລະ ລຳດັບວົງຕະກູນເນາະ ແລະ ເຮົາເຫັນວ່າຜ່ານລຳດັບເຊື້ອສາຍວົງຕະກູນນັ້ນ ພະອົງຊົງແຍກແຍະສາຍເລືອດທີ່ພະອົງໄດ້ຊົງເລືອກໄວ້ນັ້ນ ຈາກສາຍເລືອດທີ່ຫຼົບໜີຈາກພະພັກຂອງພະເຈົ້າ ແລະ ກໍເປັນສາຍເລືອດທີ່ທ້າທາຍພະອົງໃນການຊ່ວຍກູ້ຂອງພະອົງເຈົ້າ. ຈາກນັ້ນເຮົາໄດ້ສຶກສາອັບຣາຮຳ ໂດຍສະເພາະເຈາະຈົງຫຼາຍຂຶ້ນວ່າ ເພິ່ນຖືກເອີ້ນອອກຈາກເມືອງຂອງຊາວເຄນເດຍ ຊຶ່ງກໍຄືບາບິໂລນແບບໃດ ແລະ ອັບຣາຮຳກາຍເປັນຮາກຖານຂອງຊົນຊາດອິດສະຣາເອນ ແລະ ໂດຍຜ່ານເຊື້ອສາຍນີ້ ພະເຈົ້າຊົງເລືອກ ແລະ ພະອົງຊົງເລືອກຊົນຊາດໜຶ່ງສຳລັບພະອົງເອງ ຊຶ່ງແຍກຈາກໂລກ ໃນທາງຈິດວິນຍານ ເມື່ອເຮົາເວົ້າເຖິງບາບິໂລນ, ເຮົາກຳລັງເວົ້າເຖິງໂລກແຫ່ງຄວາມບາບ ແລະ ລັກສະນະເດັ່ນຂອງອັບຣາຮາມຄື ລາວຖືກເອີ້ນອອກມາ ແລະ ແຍກຕົວອອກຈາກໂລກແຫ່ງຄວາມບາບນີ້ ໂດຍຜ່ານເນາະ ລູກຫຼານຂອງເພິ່ນ, ຊາດຈະຖືກສ້າງຂຶ້ນໃໝ່ ແລະ ແນ່ນອນວ່ານີ້ຄືຊາດແຫ່ງປະໂລຫິດທີ່ຈະໄດ້ຮັບໃຊ້ອານາຈັກຂອງພະເຈົ້າ. ມື້ນີ້ເນາະພີ່ນ້ອງ, ເຮົາຈະມາເບິ່ງເລື່ອງການລົ້ມສະຫຼາຍຂອງເຢຣູຊາເລັມ ແລະ ບາບິໂລນກ່ຽວຂ້ອງກັບເລື່ອງນີ້ແບບໃດ? ດັ່ງນັ້ນ ພະຄຳພີຕອນຕົ້ນຂອງເຮົາ ໃຫ້ເຮົາມາເບິ່ງຢູ່ໃນ 2 ຂ່າວຄາວ ບົດ 7 ຂໍ້ທີ 19 ຫາຂໍ້ທີ 22 ແລະ ໃຫ້ເຮົາລອງສັງເກດການອ້າງອີງທີ່ເຊື່ອມໂຍງໃສ່ໃນພະທຳ 1 ຂ່າວຄາວ ບົດ 9 ຂໍ້ 6 ຫາຂໍ້ 9 ເພາະວ່າທັງສອງສະບັບນີ້ນະ ມັນກ່າວເຖິງສິ່ງທີ່ຄ້າຍກັນຫຼາຍ. ເຮົາຈະອ່ານໃນ 1 ຂ່າວຄາວພາຍຫຼັງເນາະ, ແຕ່ວ່າເຮົາຈະມາເລີ່ມຕົ້ນດ້ວຍ 2 ຂ່າວຄາວ ບົດ 7 ຂໍ້ 19 ເຖິງ 22 ກ່ອນເນາະ. ໃຫ້ເຮົາອ່ານໄປພ້ອມໆກັນ. ແຕ່ຖ້າເຈົ້າ ແລະ ປະຊາຊົນຂອງເຈົ້າບໍ່ເຊື່ອຟັງກົດບັນຍັດ ແລະ ຂໍ້ຄຳສັ່ງທີ່ເຮົາໄດ້ໃຫ້ພວກເຈົ້າ ແລະ ຫັນໄປຂາບໄຫວ້ບັນດາພະອື່ນ, ເຮົາກໍຈະຍົກຍ້າຍພວກເຈົ້າອອກຈາກດິນແດນເຊິ່ງເຮົາໄດ້ໃຫ້ພວກເຈົ້າ ແລະ ເຮົາຈະປັດຖິ້ມພະວິຫານນີ້ ເຊິ່ງເຮົາໄດ້ເຮັດໃຫ້ເປັນສະຖານທີ່ສັກສິດ ເພື່ອນະມັດສະການເຮົາ. ປະຊາຊົນທົ່ວທຸກໆບ່ອນຈະຍໍຢັນ ແລະ ໝິ່ນປະໝາດສະຖານທີ່ນີ້. ໃນເວລານີ້ ພະວິຫານເປັນທີ່ຍົກຍໍຢ່າງສູງສົ່ງແທ້, ແຕ່ແລ້ວໃນເວລານັ້ນ ທຸກໆຄົນທີ່ຜ່ານໄປກໍຈະສະດຸ້ງໃນໃຈ ແລະ ຖາມວ່າ ເປັນຫຍັງພະເຈົ້າຢາເວຈຶ່ງເຮັດກັບດິນແດນ ແລະ ວິຫານເຊັ່ນນີ້? ຄົນທັງຫຼາຍຈະຕອບວ່າ ກໍເພາະພວກເຂົາປະຖິ້ມພະເຈົ້າຢາເວ, ພະເຈົ້າຂອງພວກເຂົາ, ຜູ້ທີ່ໄດ້ນຳພາບັນພະບຸລຸດຂອງພວກເຂົາອອກຈາກປະເທດເອຢິບ. ພວກເຂົາຈົງຮັກພັກດີຕໍ່ບັນດາພະອື່ນ ແລະ ຂາບໄຫວ້ພະເຫຼົ່ານັ້ນ. ສະນັ້ນພະອົງຈຶ່ງນຳໄພພິບັດຫຼາຍຢ່າງມາສູ່ພວກເຂົາ. ນີ້ຄືພະວະຈະນະທຳຂອງພະເຈົ້າ. ອາແມນ. ບໍລິບົດຂອງພະຄຳພີຕອນຕົ້ນຂອງພວກເຮົາໃນມື້ນີ້ ມັນຄືຫຍັງພີ່ນ້ອງ? ໃນບັນທຶກຈາກພະທຳ 2 ຂ່າວຄາວເນາະ, ໂຊໂລໂມນໄດ້ສ້າງພະວິຫານໄວ້ແລ້ວແມ່ນບໍ່? ພວກເຂົາໄດ້ປະກອບພິທີອຸທິດ ຫຼືວ່າພິທີຖວາຍ ແລະ ພະເຈົ້າຊົງສຳແດງພະອົງໃຫ້ປະຈັກໃນວິຫານນີ້ ແລະ ພະເຈົ້າຊົງອວຍພອນປະຊາຊົນ. ແຕ່ໃນສ່ວນໜຶ່ງຂອງພອນນັ້ນ ພະອົງໄດ້ຊົງເຕືອນພວກເຂົາ ແລະ ພະອົງຕັດວ່າ ຈົ່ງຮັກສາບັນຍັດ ແລະ ບັນຍັດຂອງເຮົາ, ຢ່າຫຼົງໄຫຼນັບຖືຮູບເຄົາລົບ, ຈົ່ງຈຳພັນທະສັນຍາຂອງເຮົາ. ຫາກເຈົ້າບໍ່ເຮັດຕາມ, ສິ່ງທີ່ຈະເກີດຂຶ້ນຄື ເຮົາຈະຖອນຮາກຖອນໂຄນເຈົ້າອອກຈາກແຜ່ນດິນນີ້. ເຈົ້າຈະສູນເສຍຊາດຂອງເຈົ້າ ແລະ ແມ້ນແຕ່ພະວິຫານນີ້ເຮົາຈະທຳລາຍ. ດັ່ງນັ້ນ ພະຄຳພີຕອນຕົ້ນຂອງສິ່ງທີ່ພວກເຮົາໄດ້ສຶກສາກັນ ຈຶ່ງເປັນຄຳເຕືອນຈາກພະເຈົ້າໃຫ້ປະຊາກອນຂອງພະອົງ ໃຫ້ຈື່ຈຳຖ້ອຍຄຳຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ ເຮົາຈຶ່ງເຫັນໄດ້ຕັ້ງແຕ່ເລີ່ມຕົ້ນການກໍ່ສ້າງພະວິຫານ, ມັນເກືອບຈະເປັນຄຳພະຍາກອນທີ່ວ່າພະວິຫານຈະຖືກທຳລາຍ, ເພາະປະຊາຊົນຈະບໍ່ສາມາດຮັກສາພະບັນຍັດຂອງພະຜູ້ເປັນເຈົ້າໄດ້. ແມ່ນບໍ່? ຜົນທີ່ຕາມມາກໍຄື ປະຊາຊົນຈະຖືກເນລະເທດ, ພະວິຫານຈະລົ້ມສະຫຼາຍ ແລະ ເມືອງຈະຖືກຍຶດຄອງ. ນັ້ນຄືສິ່ງທີ່ເຮົາໄດ້ຮັບຈາກພະຄຳພີຕອນຕົ້ນທີ່ພວກເຮົາສຶກສາກັນ ແມ່ນບໍ່ພີ່ນ້ອງ? ແລະ ສິ່ງທີ່ເຮົາຕ້ອງເຮັດຄືພິຈາລະນາເຖິງເຢຣູຊາເລັມໃນປະຫວັດສາດແຫ່ງການໄຖ່ບາບ. ດັ່ງນັ້ນ ເຢຣູຊາເລັມໃນພາສາເຮັບເລີເນາະ ມັນອອກສຽງວ່າ ເຢຣູຊາລາມເນາະ ຊຶ່ງມັນມີຄວາມໝາຍເຖິງເມືອງ ຫຼື ຮາກຖານແຫ່ງສັນຕິພາບ. ແນ່ນອນວ່າຄຳວ່າສັນຕິພາບໃນພາສາເຮັບເລີຄື ຊາໂລມ ຊາໂລມ ແລະ ຍັງມີຮູບແບບທີ່ແຕກຕ່າງກັນອອກໄປ. ແມ່ນກະທັ່ງຊື່ຂອງໂຊໂລມອນໃນພາສາເຮັບເລີ, ຊື່ຂອງເພິ່ນອອກສຽງວ່າ ໂຊໂລໂມ. ທ່ານສາມາດເນາະ ທ່ານສາມາດເບິ່ງສຽງທົ່ວໄປ ແລະ ເຫັນໄດ້ວ່າມັນຈະມີສຽງທີ່ອອກ sh ເນາະ sh ບວກກັບ l ແລ້ວກໍບວກກັບ m. ຮາກສັບຂອງພາສາເຮັບເລີມີຄວາມໝາຍວ່າສັນຕິພາບ. ຄວາມສຳຄັນຂອງເຢຣູຊາເລັມຄື ທີ່ນີ້ຄືສະຖານທີ່ທີ່ພະເຈົ້າຊົງເລືອກໃຫ້ສ້າງພະວິຫານເພື່ອສະຖາປະນາບ້ານຂອງພະອົງ. ດັ່ງນັ້ນ ຫາກເຮົາພິຈາລະນາເຖິງພະຄຳ 2 ຂ່າວຄາວ ບົດ 3 ຂໍ້ 1, ກະສັດດາວິດ ພໍ່ຂອງໂຊໂລໂມນໄດ້ຫ້າງຫາບ່ອນສຳລັບສ້າງວິຫານຂອງພະເຈົ້າຢາເວໄວ້ໃຫ້ແລ້ວ, ບ່ອນນັ້ນຢູ່ໃນນະຄອນເຢຣູຊາເລັມ ເທິງພູໂມຣິຢາ ຄືທີ່ລານເຂົ້າຂອງອາໂລນ ບຸດຂອງອາໂລນຊາວເຢບຸດ. ກະສັດໂຊໂລໂມນໄດ້ລົງມືກໍ່ສ້າງ. ສ່ວນຊາວເຢບຸດ, ເຮົາສາມາດພິຈາລະນາປະຫວັດສາດນີ້ໄດ້ໃນພະທຳ 1 ຂ່າວຄາວ ບົດທີ 21. ດາວິດຊົງເອີ້ນໃຫ້ມີການເຮັດສຳມະໂນປະຊາກອນເນາະ, ສຳມະໂນຄົວ. ເພິ່ນກໍຮູ້ເນາະ, ເພິ່ນຍິນພະຍອງ ແລະ ໄວ້ວາງໃຈໃນອຳນາດຂອງຕົນເອງໃນການພັດທະນາຂອງທ່ານເອງ. ເພິ່ນບໍ່ໄດ້ລະນຶກເຖິງພະຜູ້ເປັນເຈົ້າໃນເລື່ອງນີ້ ແລະ ພະເຈົ້າຊົງເສຍພະໄທໃນເລື່ອງນີ້ຫຼາຍ. ດັ່ງນັ້ນພະອົງຈຶ່ງລົງໂທດອິດສະຣາເອນ ແລະ ດາວິດກໍດ້ວຍການກັບໃຈເນາະ, ເພິ່ນຈຶ່ງໄປຫາລານນວດເຂົ້າຂອງອາໂລນາຊາວເຢບຸດ ແລະ ກໍສ້າງແທ່ນບູຊາຢູ່ເທິງພູເຂົາໂມຣິຢາ. ແລະ ດ້ວຍເຫດນີ້ເນາະ, ເນື່ອງຈາກດາວິດໄດ້ຮັບການຍົກໂທດຈາກພະຜູ້ເປັນເຈົ້າ ໃນສະຖານທີ່ນັ້ນ ຈຶ່ງຖືກກຳນົດໃຫ້ເປັນສະຖານທີ່ເຊິ່ງພະນິເວດຂອງພະຜູ້ເປັນເຈົ້າຈະຖືກສະຖາປະນາຂຶ້ນ. ດັ່ງນັ້ນ ປະຫວັດສາດນີ້ເນາະ ເຮົາສາມາດເບິ່ງໄດ້ຈາກໃນພະທຳ 1 ຂ່າວຄາວ ບົດທີ 21 ຊຶ່ງຂ້າພະເຈົ້າມີໄວ້ເປັນຂໍ້ມູນອ້າງອີງໃຫ້ພີ່ນ້ອງໄດ້ເບິ່ງເນາະ. ເຮົາຈຶ່ງເຫັນວ່າໃນກຸງເຢຣູຊາເລັມ ພູເຂົາໂມຣິຢາເປັນທີ່ຕັ້ງຂອງພະວິຫານ. ແຕ່ຖ້າເຮົາຍ້ອນກັບໄປອີກໜ້ອຍໜຶ່ງ ເຮົາຈະເຫັນວ່າພະເຈົ້າຊົງເລືອກສະຖານທີ່ນີ້ແບບໃດ ແລະ ເຮົາຕ້ອງຍ້ອນກັບໄປທີ່ອາບຣາຮາມ. ໃນພະທຳປະຖົມມະການບົດທີ 12 ຂໍ້ 1 ພະເຈົ້າຕັດກັບອາບຣາຮາມວ່າ, ຈົ່ງອອກຈາກບ້ານເກີດເມືອງນອນຂອງເຈົ້າ ແລະ ຍາດພີ່ນ້ອງຂອງເຈົ້າ, ຈາກບ້ານບິດາຂອງເຈົ້າໄປຍັງດິນແດນທີ່ເຮົາຈະສຳແດງແກ່ເຈົ້າ. ດັ່ງນັ້ນ ເຮົາຈຶ່ງເຫັນວ່າອາບຣາຮາມຖືກເອີ້ນໃຫ້ໄປຍັງແຜ່ນດິນຄານາອານ, ດິນແດນແຫ່ງພັນທະສັນຍາ. ແລະ ກໍຕໍ່ມາເນາະ ໃນພະທຳປະຖົມມະການບົດທີ 22 ບອກວ່າ ເປັນຊ່ວງເວລາທີ່ເຂົາໄດ້ຖວາຍອີຊາກ. ຢູ່ໃນພະທຳປະຖົມມະການບົດທີ 22 ຂໍ້ 2 ເນາະ ບອກວ່າ ພະເຈົ້າສັ່ງວ່າ ເອົາອີຊາກລູກຊາຍຂອງເຈົ້າ, ຄືລູກຊາຍຄົນດຽວທີ່ເຈົ້າຮັກຫຼາຍນັ້ນ ໄປທີ່ແຄວ້ນໂມຣິຢາ, ໃຫ້ເຈົ້າເຜົາລາວຖວາຍເປັນເຄື່ອງບູຊາແກ່ເຮົາ ຢູ່ເທິງພູເຂົາແຫ່ງໜຶ່ງ, ຊຶ່ງເຮົາຈະບອກເຈົ້າທີ່ນັ້ນ. ດັ່ງນັ້ນ ຕັ້ງແຕ່ສະໄໝອາບຣາຮາມ ເຮົາຈຶ່ງເຫັນໄດ້ວ່າ ໂມຣິຢາເປັນສະຖານທີ່ນະມັດສະການ, ເປັນສະຖານທີ່ຖວາຍເຄື່ອງບູຊາ. ເຮົາຈຶ່ງເຂົ້າໃຈວ່າເປັນຫຍັງພະວິຫານນີ້ຈຶ່ງເປັນປຽບສະເໝືອນກັບບ້ານຂອງອົງພະຜູ້ເປັນເຈົ້າ, ເປັນສະຖານທີ່ນະມັດສະການ ຫຼືວ່າຊົນຊາດອິດສະຣາເອນທຸກຄົນຈຳເປັນຕ້ອງມາ. ແລະ ເຫດໃດສະຖານທີ່ແຫ່ງນີ້ຈຶ່ງເປັນຮາກຖານຂອງການນະມັດສະການເນາະ? ຢູ່ໃນພະທຳເຮັບເລີ ບົດທີ 11 ຂໍ້ທີ 8 ຫາ 10 ກ່າວວ່າ, ເພາະອາບຣາຮາມມີຄວາມເຊື່ອແບບນີ້, ເມື່ອພະເຈົ້າຊົງເອີ້ນໃຫ້ເພິ່ນອອກເດີນທາງໄປສູ່ດິນແດນທີ່ພະອົງໄດ້ຊົງສັນຍາໄວ້ວ່າຈະມອບໃຫ້ເພິ່ນ, ເພິ່ນໄດ້ເຊື່ອຟັງ ແລະ ອອກຈາກບ້ານເກີດເມືອງນອນຂອງຕົນໄປ, ໂດຍບໍ່ຮູ້ເລີຍວ່າຕົນຈະໄປໃສ. ເພາະຄວາມເຊື່ອແບບນີ້, ເພິ່ນໄດ້ອາໄສຢູ່ໃນດິນແດນທີ່ພະເຈົ້າໄດ້ຊົງສັນຍາໄວ້ແກ່ຕົນນັ້ນ, ເໝືອນດັ່ງຄົນຕ່າງດ້າວ. ເພິ່ນໄດ້ອາໄສຢູ່ໃນຜ້າເຕັນດ້ວຍກັນກັບອີຊາກ ແລະ ຢາໂຄບ, ຜູ້ທີ່ໄດ້ຮັບພະສັນຍາເປັນມໍລະດົກອັນດຽວກັນ. ດັ່ງນັ້ນ, ພວກເຂົາຈຶ່ງມຸ່ງໝັ້ນ, ພວກເຂົາບໍ່ມີສະຖານທີ່ແບບຖາວອນເນາະ. ເປັນຫຍັງ? ພວກເຂົາກຳລັງຊອກຫາເມືອງທີ່ເປັນຮາກຖານ, ເປັນທີ່ຕັ້ງ, ຊຶ່ງພະເຈົ້າເປັນສະຖາປະນິກ ແລະ ພະອົງກໍເປັນຜູ້ສ້າງ. ເມື່ອພີ່ນ້ອງອ່ານຕໍ່ຢູ່ໃນພະທຳເຮັບເລີບົດທີ 11 ເນາະ, ຊຶ່ງວ່າເປັນບົດແຫ່ງຄວາມເຊື່ອ, ແມ່ນບໍ່? ແທ້ຈິງແລ້ວ ບົດນັ້ນກ່າວໄວ້ວ່າ ສັນຍາເຫຼົ່ານີ້ບໍ່ໄດ້ເກີດຂຶ້ນສຳລັບພວກເຂົາ, ເພາະເຮົາກຳລັງລໍການເກີດຂຶ້ນຈິງໃນທ້າຍທີ່ສຸດ. ດັ່ງນັ້ນ ພວກເຂົາຈຶ່ງບໍ່ໄດ້ຮັບພອນໃນເວລານັ້ນ. ພວກເຂົາຕັ້ງຕາລໍຄອຍ, ແມ່ນບໍ່? ພວກເຂົາມີສັດທາ, ພວກເຂົາມີຄວາມເຊື່ອ, ມີຄວາມເຊື່ອວ່າສິ່ງນັ້ນຈະເກີດຂຶ້ນ, ແຕ່ກັບບໍ່ເກີດຂຶ້ນເປັນຈິງໃນຊີວິດຂອງພວກເຂົາ. ແລະ ນັ້ນເປັນສິ່ງທີ່ສຳຄັນ. ເພ ເພາະປະຫວັດສາດແຫ່ງການໄຖ່ບາບທັງໝົດ ຄືການທີ່ພະເຈົ້າຊົງເຮັດໃຫ້ພະປະສົງຂອງພະອົງ ແລະ ພະສັນຍາຂອງພະອົງສຳເລັດລົງຢ່າງຄ່ອຍເປັນຄ່ອຍໄປ. ແຕ່ແນ່ນອນພີ່ນ້ອງ, ດັ່ງນັ້ນເຮົາຈຶ່ງເຫັນຮາກຖານນີ້ຖືກວາງໄວ້ໃນສະໄໝຂອງອາບຣາຮາມ ເມື່ອປຽບທຽບກັບຊົນຊາດອິດສະຣາເອນ. ຕໍ່ໄປເຮົາຈະມາເບິ່ງໂມເສດ ເພື່ອວ່າພະເຈົ້າຊົງດຳເນີນໄປຕາມພະປະສົງຂອງພະອົງແບບໃດ. ຢູ່ໃນພະທຳອົບພະຍົບບົດທີ 6 ຂໍ້ 8 ເຮົາຈະນຳພວກເຈົ້າເຂົ້າໄປສູ່ດິນແດນທີ່ເຮົາໄດ້ສັນຍາໄວ້ຢ່າງໜັກແໜ້ນ. ເຮົາໄດ້ສັນຍາໄວ້ຢ່າງໜັກແໜ້ນນັ້ນວ່າຈະມອບໃຫ້ແກ່ອາບຣາຮາມ, ອີສາກ ແລະ ຢາໂຄບ, ແລະ ເຮົາຈະມອບດິນແດນໃຫ້ເປັນກຳມະສິດຂອງພວກເຈົ້າ. ເຮົາແມ່ນພະເຈົ້າຢາເວ. ດັ່ງນັ້ນ ກ່ອນການອົບພະຍົບ, ພະເຈົ້າຕັດວ່າ ນີ້ຄືສິ່ງທີ່ເຮົາຈະເຮັດ. ຫຼັງຈາກການອົບພະຍົບໄປແລ້ວເນາະ, ເຮົາໄດ້ເຫັນແຜນການຂອງອົງພະຜູ້ເປັນເຈົ້າຫຼາຍຂຶ້ນຕື່ມໜ້ອຍໜຶ່ງ, ເຫັນບໍ່? ແລະ ເຮົາກໍຍັງເຫັນເຖິງສິ່ງທີ່ເກີດຂຶ້ນຜ່ານພັບພາ. ດັ່ງນັ້ນ ຢູ່ໃນພະທຳອົບພະຍົບບົດທີ 25 ຂໍ້ 8 ໃຫ້ພວກເຂົາສ້າງຫໍເຕັນສັກສິດໃຫ້ເຮົາ, ເພື່ອເຮົາຈະໄດ້ສະຖິດຢູ່ທ່າມກາງພວກເຂົາ. ເຮົາໄດ້ເຫັນລາຍລະອຽດເພີ່ມເຕີມກ່ຽວກັບພະປະສົງຂອງພະເຈົ້າ. ສິ່ງທີ່ພະເຈົ້າມີພະປະສົງ, ພະອົງຈະສະຖິດຢູ່ທ່າມກາງພວກເຂົາ, ແມ່ນບໍ່? ແລະ ພະອົງກໍຊົງມີຄວາມຕ້ອງການທີ່ຈະສຳແດງສິ່ງນີ້ແບບໃດ? ໃຫ້ພວກເຂົາ, ກໍຄືໃຫ້ພວກເຂົາສ້າງຫໍເຕັນສັກສິດ. ແມ່ນບໍ່? ນີ້ຄືພະບັນຊາຂອງພະເຈົ້າໃນການສ້າງພັບພາ. ແຕ່ເມື່ອເວລາຜ່ານໄປ, ພັບພາໄດ້ເຊື່ອມໂຍງກັບທຳບັນຍັດຂອງພະເຈົ້າ, ວິທີການນະມັດສະການ, ວິທີການ, ຂັ້ນຕອນທີ່ຖືກຕ້ອງສຳລັບການນະມັດສະການ, ຊຶ່ງທັງໝົດນີ້ຖືກຂຽນໄວ້ໃນພະບັນຍັດສອງ. ແລະ ເຮົາຈະມາພິຈາລະນາພະທຳພະບັນຍັດສອງ ຢູ່ໃນບົດທີ 12 ຂໍ້ 1 ແລະກະຂໍ້ທີ 5. ນີ້ແມ່ນກົດບັນຍັດຕ່າງໆທີ່ພວກເຈົ້າຕ້ອງເຊື່ອຟັງ, ຕາບໃດທີ່ພວກເຈົ້າຢູ່ໃນດິນແດນທີ່ພະເຈົ້າຢາເວ ພະເຈົ້າຂອງປູ່ຍ່າຕາຍາຍຂອງພວກເຈົ້າປະທານໃຫ້. ຈົ່ງປະຕິບັດຕາມກົດບັນຍັດເຫຼົ່ານີ້. ດັ່ງນັ້ນ, ຢູ່ໃນພະທຳພະບັນຍັດສອງ ບົດທີ 12 ຂໍ້ 1 ພະເຈົ້າຕັດວ່າ ເຈົ້າທັງຫຼາຍຕ້ອງເຊື່ອຟັງກົດບັນຍັດຂອງເຮົາ. ແຕ່ໃນຂໍ້ທີ 5 ພະອົງຕັດບາງສິ່ງທີ່ໜ້າສົນໃຈ. ພະອົງຊົງກ່າວວ່າ ຈົ່ງຊອກຫາບ່ອນໜຶ່ງໃນບັນດາເຜົ່າຂອງພວກເຈົ້າ. ພະເຈົ້າຢາເວ ພະເຈົ້າຂອງພວກເຈົ້າຈະເລືອກເອົາແຫ່ງໜຶ່ງໄວ້ທ່າມກາງປະຊາຊົນ ເພື່ອຕັ້ງພະນາມຊື່ຂອງພະອົງໃນທີ່ນັ້ນ ແລະ ສະຖິດທີ່ນັ້ນດ້ວຍ. ພວກເຈົ້າຕ້ອງໄປທີ່ນັ້ນ ແລະ ນະມັດສະການພະອົງ. ດັ່ງນັ້ນເຮົາຈຶ່ງເຫັນບາງສິ່ງທີ່ໜ້າສົນໃຈກ່ຽວກັບພະປະສົງຂອງພະເຈົ້າ ໃນພະທຳພະບັນຍັດສອງ. ຫາກພີ່ນ້ອງຈື່ໄດ້ເນາະ, ນີ້ຄືພະວັດຈະນະທີ່ໂມເຊ, ໝາຍເຖິງເປັນຖ້ອຍຄຳທີ່ໂມເຊໄດ້ໃຫ້ແກ່ຊົນຊາດອິດສະຣາເອນ ກ່ອນທີ່ພວກເຂົາຈະເຂົ້າສູ່ແຜ່ນດິນຄານາອານ. ພວກເຂົາມີພັບພາ ແມ່ນບໍ່? ພວກເຂົາມີພັບພາ ມີເຕັນຢູ່ແລ້ວ ແລະ ມີທີ່ປະທັບຂອງພະເຈົ້າຢູ່ກັບພວກເຂົາຢູ່ແລ້ວ, ແຕ່ພັບພາເປັນພຽງເຕັນເນາະ, ພວກເຂົາຍັງບໍ່ໄດ້ຕັ້ງຂຶ້ນ. ແລະ ສິ່ງທີ່ພະເຈົ້າໄດ້ຕັດໄວ້ໃນຂະນະທີ່ນີ້ເນາະ, ໃນຂະນະຕອນນີ້ກໍຄື ເຮົາຈະເລືອກສະຖານທີ່ໜຶ່ງເພື່ອສະຖາປະນາພະນາມຂອງເຮົາ ແລະ ນັ້ນຄືທີ່ທີ່ເຈົ້າທັງຫຼາຍຈະມາຫາເຮົາ. ດັ່ງນັ້ນ, ໃນຂະນະທີ່ຜູ້ຄົນບໍ່ຮູ້ວ່າສະຖານທີ່ນັ້ນຢູ່ໃສ, ແຕ່ພວກເຂົາຮູ້ວ່າມັນຈະເກີດຂຶ້ນ, ພວກເຂົາຈຶ່ງຕັ້ງຕາລໍຄອຍສິ່ງນັ້ນ. ແລະ ສິ່ງນີ້ຈະເກີດຂຶ້ນເມື່ອໃດ? ສິ່ງນີ້ຈະເກີດຂຶ້ນໃນສະໄໝຂອງກະສັດດາວິດ. ດັ່ງນັ້ນ, ໃນພະທຳ 2 ຊາມູເອນ ບົດ 7 ເຮົາຈຶ່ງເຫັນວ່າດາວິດກຳລັງແລເບິ່ງພັບພາຂອງພະເຈົ້າ ແລະ ກ່າວວ່າ ເປັນຫຍັງພະເຈົ້າຈຶ່ງຊົງປະທັບຢູ່ໃນພັບພາ? ເມື່ອເຮົາມີບ້ານແລ້ວ, ເຮົາຈະເຮັດເຊັ່ນນັ້ນໄດ້ຢ່າງໃດ? ເຮົາຈະດຳລົງຊີວິດຢູ່ໃນບ້ານໄດ້ຢ່າງໃດ ໃນເມື່ອພະຜູ້ເປັນເຈົ້າບໍ່ມີບ້ານ? ດັ່ງນັ້ນ, ດາວິດຈຶ່ງຕັ້ງໃຈທີ່ຈະສ້າງບ້ານໃຫ້ພະເຈົ້າ ແລະ ພະເຈົ້າຊົງຮູ້ເລື່ອງນີ້ ແລະ ພະອົງຈຶ່ງຊົງເຮັດພັນທະສັນຍາກັບດາວິດ. ເຮົາຈະມາອ່ານສະເພາະເລີຍຢູ່ໃນຂໍ້ທີ 10 ເນາະ ເຖິງຂໍ້ທີ 13. ເຮົາໄດ້ເລືອກເອົາບ່ອນໜຶ່ງໄວ້ໃຫ້ປະຊາຊົນອິດສະຣາເອນຂອງເຮົາ ແລະ ໃຫ້ພວກເຂົາໄດ້ຕັ້ງຖິ່ນຖານຢູ່ໃນທີ່ນັ້ນ, ເຊິ່ງເປັນບ່ອນທີ່ພວກເຂົາຈະຢູ່ຢ່າງບໍ່ມີການກົດຂີ່ຂົ່ມເຫງໃດໆທັງສິ້ນ. ດັ່ງນັ້ນພະເຈົ້າຈຶ່ງຕັດວ່າ ພະອົງຈະຊົງຕັ້ງຖິ່ນຖານໃຫ້ກັບຊົນຊາດອິດສະຣາເອນ. ແລະ ຢູ່ໃນພະຄຳພີຂໍ້ທີ 11 ນັບຕັ້ງແຕ່ເວລາທີ່ເຮົາໄດ້ແຕ່ງຕັ້ງໃຫ້ມີຜູ້ປົກຄອງເໜືອຊາວອິດສະຣາເອນ ປະຊາກອນຂອງເຮົາ, ເຮົາຈະໃຫ້ເຈົ້າພົ້ນຈາກເຫຼົ່າສັດຕູທັງປວງຂອງເຈົ້າ. ຫຼາຍກວ່ານັ້ນ, ພະເຈົ້າຢາເວກ່າວແກ່ເຈົ້າວ່າ ພະເຈົ້າຢາເວຈະໃຫ້ເຈົ້າມີເຊື້ອສາຍຫຼາຍຄົນ. ນີ້ຄືຄຳສັນຍາທີ່ພະອົງຊົງມີຕໍ່ກັບກະສັດດາວິດເນາະ ພີ່ນ້ອງ. ເມື່ອເຈົ້າຕາຍໄປ ແລະ ຖືກຝັງໄວ້ກັບບັນພະບຸລຸດຂອງເຈົ້າແລ້ວ, ເຮົາກໍຈະໃຫ້ລູກຊາຍຄົນໜຶ່ງຂອງເຈົ້າເປັນກະສັດ ແລະ ຈະໃຫ້ອານາຈັກຂອງລາວເຂັ້ມແຂງ. ໃນທາງກາຍະພາບນະ ພີ່ນ້ອງ, ຢູ່ໃນຂໍ້ທີ 12 ກ່າວເຖິງໂຊໂລໂມນ, ແຕ່ເຮົາຮູ້ວ່ານີ້ເປັນການພະຍາກອນລ່ວງໜ້າເຖິງພະເຢຊູຄຣິດ, ເຖິງການສະເດັດມາຄັ້ງທຳອິດຂອງພະອົງ ແລະ ການສະເດັດມາຄັ້ງທີສອງຂອງພະອົງ ທີ່ຈະສຳເລັດສົມບູນເນາະ. ຢູ່ໃນພະທຳ 2 ຊາມູເອນ ບົດ 7 ຂໍ້ທີ 13 ບອກວ່າ ລາວຈະເປັນຜູ້ສ້າງວິຫານສຳລັບເຮົາ ແລະ ເຮົາຈະໃຫ້ເຊື້ອສາຍຂອງລາວປົກຄອງຕະຫຼອດໄປ. ດັ່ງນັ້ນເນາະ ພີ່ນ້ອງ, ນະທີ່ນີ້ເຮົາຈຶ່ງເຫັນສຳນວນນີ້ທີ່ສະຖາປະນາຂຶ້ນອີກເທື່ອໜຶ່ງ. ດັ່ງນັ້ນ ເຊື້ອສາຍພິເສດນີ້ ບຸດທີ່ຖືກເລືອກ ຈະສ້າງນິເວດຖວາຍແດ່ອົງພະຜູ້ເປັນເຈົ້າ ເພື່ອພະນາມຂອງພະອົງ ແລະ ນິເວດນັ້ນຈະສະຖາປະນາລາຊະອານາຈັກອິດສະຣາເອນ. ເຮົາຈຶ່ງຄ່ອຍໆເຫັນເນາະ ໃນສະໄໝຂອງດາວິດແມ່ນບໍ່ ທີ່ພະອົງໄດ້ເປັນເໝືອນກັນກັບກະສັດທີ່ໄດ້ຮັບຄວາມເຄົາລົບນັບຖືຢ່າງຫຼວງຫຼາຍ ຫຼືວ່າລາວເປັນຜູ້ທີ່ໄດ້ຮັບຄວາມເຄົາລົບນັບຖືຫຼາຍທີ່ສຸດໃນປະຫວັດສາດຂອງຊົນຊາດອິດສະຣາເອນ ທັງໃນປະຫວັດສາດທາງກາຍະພາບເນາະ ແລະ ປະຫວັດສາດແຫ່ງການໄຖ່ບາບ. ລວມທັງພະເຈົ້າໄດ້ຊົງສັນຍາກັບດາວິດ ກໍຄືພະອົງເຈົ້າຈະໃຫ້ດາວິດມີລູກຫຼານເນາະ ແລະ ພະອົງເຈົ້າຈະສ້າງບ້ານ ແລະ ພະອົງເຈົ້າຈະສະຖາປະນາອານາຈັກຕະຫຼອດໄປເປັນນິດເນາະ. ດັ່ງນັ້ນເຮົາຈຶ່ງເຫັນຫຼາຍຂຶ້ນວ່າພະປະສົງຂອງພະເຈົ້າກຳລັງດຳເນີນໄປແບບໃດ ແລະ ບັດນີ້ເຢຣູຊາເລັມເນາະ ຖືກເລືອກຢ່າງ ເຢຣູຊາເລັມໄດ້ຖືກເລືອກແບບໃດ? ເຮົາຕ້ອງພິຈາລະນາຄວາມສຳຄັນຂອງພະວະຈະນະຄຳຂອງພະເຈົ້າເນາະ ພະວະຈະນະຄຳຂອງພະເຈົ້າ ແລະ ດາວິດກັບອານາຈັກໄດ້ຮັບສິ່ງນີ້ແບບໃດ? ຢູ່ໃນພະທຳ 1 ຂ່າວຄາວ ບົດທີ 22 ຂໍ້ທີ 11 ບອກວ່າ ດາວິດກຳລັງເວົ້າກັບໂຊໂລໂມນວ່າ ບັດນີ້ລູກເອີຍ, ຂໍໃຫ້ພະເຈົ້າຢາເວສະຖິດຢູ່ກັບເຈົ້າ ແລະ ຂໍໃຫ້ເຈົ້າຈະເລີນຂຶ້ນເຖີດ ເພື່ອເຈົ້າຈະສ້າງວິຫານສຳລັບພະເຈົ້າຢາເວ ພະເຈົ້າຂອງເຈົ້າໃຫ້ສຳເລັດ. ຢູ່ໃນພະທຳ 1 ຂ່າວຄາວ ບົດທີ 23 ຂໍ້ທີ 25 ບອກວ່າ ເພາະດາວິດໄດ້ເວົ້າວ່າ ເຈົ້າຢາເວ ພະເຈົ້າຂອງຊາດອິດສະຣາເອນ ໄດ້ໃຫ້ປະຊາຊົນຂອງພະອົງຢູ່ເຢັນເປັນສຸກ ແລະ ພະອົງເອງກໍຈະສະຖິດຢູ່ທີ່ນະຄອນເຢຣູຊາເລັມຕະຫຼອດໄປ. ດັ່ງນັ້ນ ຢູ່ໃນຊ່ວງເວລາທີ່ເຮົາກຳລັງວາງແຜນສ້າງພະວິຫານ ຈຶ່ງເປັນທີ່ປະຈັກແບບຊັດເຈນເລີຍວ່າ ພະເຈົ້າຊົງເລືອກເຢຣູຊາເລັມ. ໃຫ້ພີ່ນ້ອງລອງຄິດຍ້ອນກັບໄປໃນພະທຳພະບັນຍັດ 2 ບົດທີ 12 ຂໍ້ 5 ເບິ່ງເນາະ ວ່າພະເຈົ້າຈະຊົງເລືອກສະຖານທີ່ເພື່ອສະຖາປະນາພະນາມຂອງພະອົງ ແລະ ນັ້ນຄືບ່ອນທີ່ອົງພະຜູ້ເປັນເຈົ້າຈະສະຖິດຢູ່. ດັ່ງທີ່ໃນພະທຳພະບັນຍັດ 2 ບົດ 1 ຂໍ້ 5 ກ່າວໄວ້ວ່າ ເຮົາເຫັນເປັນຈິງຕາມຄຳສາລະພາບຂອງດາວິດໃນ 1 ຂ່າວຄາວ ບົດທີ 23 ຂໍ້ 5 ວ່າ ພະເຈົ້າຊົງປະທັບຢູ່ໃນເຢຣູຊາເລັມ ຊຶ່ງເປັນທີ່ທີ່ພະອົງຊົງເລືອກໄວ້. ດັ່ງທີ່ໃນພະທຳ 1 ຂ່າວຄາວ ບົດທີ 28 ຂໍ້ 4 ກ່າວໄວ້ວ່າ ພະເຈົ້າຢາເວ ພະເຈົ້າແຫ່ງຊາດອິດສະຣາເອນ ໄດ້ເລືອກຂ້າພະເຈົ້າ ແລະ ເຊື້ອສາຍຂອງຂ້າພະເຈົ້າໃຫ້ປົກຄອງຊາດອິດສະຣາເອນຕະຫຼອດໄປ. ພະອົງໄດ້ເລືອກເອົາເຜົ່າຢູດາໃຫ້ເປັນຫົວໜ້ານຳພາ ແລະ ຈາກເຜົ່າຢູດາ ພະອົງໄດ້ເລືອກເອົາຄອບຄົວຂອງຂ້າພະເຈົ້າ. ຈາກພີ່ນ້ອງທັງໝົດໃນຄອບຄົວຂອງຂ້າພະເຈົ້າ, ພະອົງພໍໃຈນຳຂ້າພະເຈົ້າ ແລະ ແຕ່ງຕັ້ງຂ້າພະເຈົ້າໃຫ້ຂຶ້ນເປັນກະສັດປົກຄອງ ທົ່ວທັງໝົດຊາດອິດສະຣາເອນ. ເປັນຫຍັງພີ່ນ້ອງ? ເປັນຫຍັງຄືເປັນແບບນັ້ນ? ກໍເພາະວ່າບຸກຄົນນັ້ນຈະຍຶດອຳນາດອະທິປະໄຕຂອງພະເຈົ້າໄປປົກຄອງເໜືອສະຖານທີ່ນັ້ນ. ດັ່ງນັ້ນ ອຳນາດອະທິປະໄຕຂອງຜູ້ຄົນ ແລະ ດິນແດນທັງໝົດນີ້ຈຶ່ງເຮັດວຽກຮ່ວມກັນ ແລະ ເຮົາສາມາດເຫັນສິ່ງນີ້ສຳເລັດໄດ້ ໃນວິທີທີ່ພະເຈົ້າຊົງເລືອກສະຖານທີ່, ເລືອກຜູ້ປົກຄອງ, ເລືອກບ້ານທີ່ພະອົງຈະສ້າງຂຶ້ນ. ຢູ່ໃນພະທຳ 2 ຂ່າວຄາວ 6 ຂໍ້ທີ 2 ຈຶ່ງກ່າວວ່າ, ບັດນີ້ຂ້ານ້ອຍໄດ້ສ້າງວິຫານອັນສູງສະຫງ່າ ເປັນສະຖານທີ່ໃຫ້ພະອົງຢູ່ຕະຫຼອດໄປ. ນີ້ຄືຄຳສາລະພາບຂອງໂຊໂລໂມນ. ຫຼັງຈາກທີ່ເຂົາໄດ້ສ້າງພັບພາ, ທ່ານກ່າວເລື່ອງດຽວກັນນີ້ໃນພະທຳ 1 ກະສັດ ບົດທີ 8 ຂໍ້ທີ 13 ບອກວ່າ, ດັ່ງນັ້ນເຮົາຈຶ່ງເຫັນປະຫວັດສາດວ່າ ເຢຣູຊາເລັມຖືກເລືອກໃຫ້ເປັນສະຖານທີ່ໃນການສ້າງພັບພາ, ຊຶ່ງພະວິຫານກຳລັງຖືກສ້າງຂຶ້ນ. ເຮົາເຫັນວ່າສິ່ງນີ້ສະຖາປະນາລາຊະວົງຂອງເຊື້ອສາຍດາວິດແບບໃດ. ຢ່າງໃດກໍຕາມເນາະພີ່ນ້ອງ, ໜ້າເສຍດາຍທີ່ໃນແງ່ຂອງກາຍະພາບ, ອານາຈັກນີ້ບໍ່ໄດ້ຄົງຢູ່ຕະຫຼອດໄປ. ເປັນຫຍັງເຢຣູຊາເລັມຈຶ່ງລົ້ມສະຫຼາຍໄປ? ໃຫ້ພວກເຮົາມາເບິ່ງປະຫວັດສາດຂອງອິດສະຣາເອນອີກເທື່ອໜຶ່ງຢູ່ໃນພະທຳປະຖົມມະການບົດທີ 18 ຂໍ້ 19 ຊຶ່ງກ່າວເຖິງອັບຣາຮາມວ່າ, ເຮົາໄດ້ເລືອກເອົາລາວ ເພື່ອວ່າລາວຈະບອກສອນລູກໆກັບເຊື້ອສາຍຂອງລາວ ໃຫ້ເຊື່ອຟັງເຮົາ, ທັງປະພຶດສິ່ງທີ່ຖືກຕ້ອງ ແລະ ຊອບທຳ, ເພື່ອພະເຈົ້າຢາເວຈະປະທານແກ່ອັບຣາຮາມຕາມສິ່ງທີ່ພະອົງໄດ້ສັນຍາໄວ້ກັບລາວ. ດັ່ງນັ້ນ ອັບຣາຮາມຈຶ່ງບັນຊາລູກຫຼານຂອງເຂົາໃຫ້ສັ່ງສອນລູກຫຼານຂອງພວກເຂົາຕໍ່ໆລຸ້ນໄປວ່າ ໃຫ້ເຮັດຫຍັງພີ່ນ້ອງ? ເພື່ອໃຫ້ຮັກສາວິຖີທາງຂອງພະຜູ້ເປັນເຈົ້າ, ທຳຄວາມຊອບທຳ ແລະ ຄວາມຍຸຕິທຳ. ນີ້ເປັນອີກວິທີໜຶ່ງໃນການທີ່ຈະເວົ້າວ່າ ຮັກສາພະວະຈະນະທຳຂອງພະເຈົ້າ, ຮັກສາພະບັນຍັດຂອງພະຜູ້ເປັນເຈົ້າ. ດັ່ງນັ້ນ ຢູ່ໃນຍຸກຂອງໂມເຊ, ເຮົາເຫັນໃນພະທຳລະບຽບພວກເລວີ ບົດທີ 26 ຂໍ້ 2 ຂໍ້ 3 ແລ້ວກໍຂໍ້ 6 ກ່າວວ່າ, ຈົ່ງຍຶດຖືວັນສະບາໂຕເປັນວັນພັກຜ່ອນ ແລະ ຈົ່ງໃຫ້ກຽດວິຫານບ່ອນທີ່ມະນຸດນະມັດສະການເຮົາ. ເຮົາແມ່ນພະເຈົ້າຢາເວ. ຖ້າພວກເຈົ້າໃຊ້ຊີວິດຕາມກົດບັນຍັດ ແລະ ຄຳສັ່ງທັງຫຼາຍຂອງເຮົາ, ເຮົາຈະນຳຄວາມສະຫງົບສຸກມາສູ່ດິນແດນຂອງພວກເຈົ້າ. ພວກເຈົ້າກໍຈະສາມາດນອນຫຼັບສະບາຍຢ່າງຫາຍກັງວົນ. ເຮົາຈະກຳຈັດຝູງສັດຕູທີ່ນຳອັນຕະລາຍມາສູ່ດິນແດນທຳມາຫາກິນຂອງພວກເຈົ້າ, ແລະ ໃນທີ່ນັ້ນເສິກສົງຄາມຈະບໍ່ມີອີກຕໍ່ໄປ. ດັ່ງນັ້ນ ສັນຕິສຸກ ຊາໂລມ ມາຈາກຄຳວ່າ ຊາແລມ ຊຶ່ງໝາຍເຖິງເສັດສົມບູນ, ສຳເລັດລຸລ່ວງໄປໄດ້ດ້ວຍດີ. ດັ່ງນັ້ນທຸກສິ່ງຈຶ່ງສຳເລັດລຸລ່ວງ. ເຈົ້າບໍ່ຕ້ອງກັງວົນອີກຕໍ່ໄປ. ເຮົາຈະມອບກຸນແຈໃນແຜ່ນດິນ ເພື່ອເຈົ້າຈະໄດ້ນອນຫຼັບແບບລາບລື່ນ ໂດຍບໍ່ມີໃຜທີ່ຈະເຮັດຫຍັງໃຫ້ເຈົ້າສັ່ນສະທ້ານ ສັ່ນສະເທືອນໄດ້. ເຮົາຈະກຳຈັດສັດຮ້າຍອອກໄປຈາກແຜ່ນດິນ ແລະ ຈະບໍ່ມີສັດຮ້າຍຜ່ານແຜ່ນດິນຂອງເຈົ້າ. ດັ່ງນັ້ນນະພີ່ນ້ອງ, ເພື່ອໃຫ້ເຮົາມີສິ່ງນີ້, ເຮົາຕ້ອງເຮັດແບບໃດ? ເຮົາຕ້ອງໄດ້ຮັກສາກົດບັນຍັດຂອງພະເຈົ້າ, ເຮົາຕ້ອງໄດ້ຮັກສາພະຄຳຂອງພະເຈົ້າ, ເຮົາຕ້ອງເຄົາລົບສະຖານທີ່ສັກສິດຂອງພະອົງ, ບ່ອນສະຖິດຢູ່ຂອງພະອົງ, ວັນສະບາໂຕຂອງພະເຈົ້າ. ດັ່ງທີ່ເຮົາໄດ້ເຫັນ ສິ່ງນີ້ໄດ້ອະທິບາຍໄວ້ໃນພະທຳກົດບັນຍັດຂອງພະຜູ້ເປັນເຈົ້າແລ້ວ. ບັດນີ້ໃນສະໄໝຂອງກະສັດດາວິດເນາະ, ຢູ່ໃນພະທຳ 1 ຂ່າວຄາວ ບົດທີ 22 ຂໍ້ທີ 12 ເຖິງຂໍ້ທີ 13. ແຕ່ອົງພະຜູ້ເປັນເຈົ້າເທົ່ານັ້ນ, ແລະ ນີ້ຄືດາວິດທີ່ໄດ້ເວົ້າກັບໂຊໂລໂມນ. ເພິ່ນໄດ້ເວົ້າວ່າ, ແລະ ຂໍພະເຈົ້າຢາເວໂຜດໃຫ້ເຈົ້າມີຄວາມເຂົ້າໃຈອັນເລິກເຊິ່ງ ແລະ ປະກອບດ້ວຍສະຕິປັນຍາ, ແລະ ຕັ້ງເຈົ້າໄວ້ເພື່ອປົກຄອງຊາດອິດສະຣາເອນ ແລະ ໃຫ້ເຈົ້າຖືຮັກສາກົດບັນຍັດຂອງພະເຈົ້າຢາເວ ພະເຈົ້າຂອງເຈົ້າ. ຖ້າເຈົ້າຍອມເຮັດຕາມກົດບັນຍັດທັງໝົດ ຊຶ່ງພະເຈົ້າຢາເວໄດ້ມອບໃຫ້ໂມເຊສຳລັບຊາດອິດສະຣາເອນນັ້ນ, ເຈົ້າກໍຈະຈະເລີນຂຶ້ນ. ຈົ່ງເດັດດ່ຽວ ແລະ ກ້າຫານ, ຢ່າໃຫ້ສິ່ງໃດສິ່ງໜຶ່ງເຮັດໃຫ້ເຈົ້າຕ້ອງຢ້ານກົວອີກເລີຍ. ເຮົາເຫັນສຳນວນນີ້ອີກຄັ້ງໜຶ່ງເນາະພີ່ນ້ອງ. ຖ້າພີ່ນ້ອງເຮັດເຊັ່ນນັ້ນ ຈະເກີດຫຍັງຂຶ້ນ? ພະເຈົ້າຈະຊົງເຮັດຫຍັງ? ພະເຈົ້າຈະຊົງເຮັດຫຍັງ? ເຈົ້າຈະຈຳເລີນຮຸ່ງເຮືອງຂຶ້ນ ຖ້າເຈົ້າລະມັດລະວັງທີ່ຈະປະຕິບັດຕາມກົດບັນຍັດ ແລະ ຂໍ້ກຳນົດຕ່າງໆຂອງອົງພະຜູ້ເປັນເຈົ້າ ທີ່ພະເຈົ້າໄດ້ຊົງບັນຊາໂມເຊກ່ຽວກັບອິດສະຣາເອນວ່າ, ຈົ່ງເຂັ້ມແຂງ ແລະ ກ້າຫານ, ຢ່າຢ້ານ ຫຼື ທໍ້ຖອຍໃຈ. ດັ່ງນັ້ນ, ເຮົາຈຶ່ງເຫັນວ່າຊົນຊາດອິດສະຣາເອນຄວນປະຕິບັດຕາມກົດບັນຍັດຂອງພະເຈົ້າ, ກົດເກນ ແລະ ຂໍ້ບັງຄັບຕ່າງໆທີ່ພະອົງໄດ້ມີໄວ້, ໄດ້ຕັ້ງໄວ້. ແຕ່ຈະເກີດຫຍັງຂຶ້ນຫາກພວກເຂົາບໍ່ປະຕິບັດຕາມ? ເຮົາຈະມາເບິ່ງໃນພະທຳເລວີ, ລະບຽບພວກເລວີ ບົດທີ 26 ຂໍ້ທີ 14 ຫາ 15 ບອກວ່າ, ແຕ່ຖ້າພວກເຈົ້າບໍ່ເຊື່ອຟັງຂໍ້ຄຳສັ່ງຂອງເຮົາ, ພວກເຈົ້າກໍຈະໄດ້ຮັບໂທດກຳ. ຖ້າພວກເຈົ້າປະຕິເສດທີ່ຈະເຊື່ອຟັງກົດບັນຍັດທັງຂໍ້ຄຳສັ່ງທັງຫຼາຍຂອງເຮົາ ແລະ ທຳລາຍພັນທະສັນຍາທີ່ເຮົາໄດ້ເຮັດໄວ້ກັບພວກເຈົ້າ, ຈະເກີດຫຍັງຂຶ້ນພີ່ນ້ອງ? ຢູ່ໃນຂໍ້ທີ 16 ບອກວ່າ, ເຮົາຈະທຳສິ່ງນີ້ແກ່ເຈົ້າເນາະ. ໃຫ້ພວກເຮົາອ່ານໄປຈົນເຖິງຂໍ້ທີ 29 ເລີຍເນາະ, ສິ່ງທີ່ພະເຈົ້າຈະເຮັດກັບຊົນຊາດອິດສະຣາເອນ. ເຊິ່ງຂ້າພະເຈົ້າໄດ້ສະຫຼຸບໄວ້ຫຍໍ້ໆແບບນີ້ເນາະ, ກໍຄື ເຮົາຈະລົງໂທດພວກເຈົ້າ, ເຮົາຈະນຳໄພອັນຕະລາຍມາສູ່ພວກເຈົ້າ ຄື ພະຍາດ, ຊ້ຳເຮື້ອ ແລະ ການເຈັບໄຂ້ໄດ້ປ່ວຍນານາປະການ, ອັນຈະເຮັດໃຫ້ພວກເຈົ້າຕາບອດ ແລະ ຕາຍຖິ້ມໄປລ້າໆ. ພວກເຈົ້າຈະປູກພືດນານາຊະນິດ, ແຕ່ພວກເຈົ້າຈະບໍ່ໄດ້ກິນຜົນຂອງມັນ, ຍ້ອນວ່າເຫຼົ່າສັດຕູຂອງພວກເຈົ້າຈະເຂົ້າມາຍຶດຄອງ ແລະ ກິນສິ່ງທີ່ພວກເຈົ້າໄດ້ລົງແຮງປູກຝັງນັ້ນ. ເຮົາຈະຫັນມາຕໍ່ສູ້ພວກເຈົ້າ ເພື່ອວ່າພວກເຈົ້າຈະພ່າຍແພ້ ແລະ ຜູ້ທີ່ຊັງພວກເຈົ້າກໍຈະປົກຄອງພວກເຈົ້າ. ພວກເຈົ້າຈະຕື່ນຕົກໃຈຢ້ານກົວ ຈົນແລ່ນເປີດໜີໄປຢ່າງບໍ່ຮູ້ສຶກຕົວ, ໂດຍບໍ່ມີໃຜໄລ່ຕິດຕາມ. ເຮົາກໍຈະລົງໂທດບາບກຳຂອງພວກເຈົ້າຕື່ມອີກຈັກເຈັດເທົ່າ. ເຮົາຈະທຳລາຍຄວາມດື້ດຶງຈອງຫອງຂອງພວກເຈົ້າ. ຝົນຈະບໍ່ຕົກ, ປະເທດຂອງພວກເຈົ້າຈະເກີດແຫ້ງແລ້ງ ແລະ ດິນປູກຝັງຈະແຂງດັ່ງຫີນ. ເຮົາຈະໃຫ້ສັດຮ້າຍມາທຳລາຍລູກຂອງພວກເຈົ້າໃຫ້ຕາຍ. ຝູງສັດຂອງພວກເຈົ້າຈະຈິບຫາຍ ຈົນຕາມທ້ອງຖະໜົນຫົນທາງບໍ່ມີຄົນທ່ຽວໄປມາເລີຍ. ເຮົາຈະນຳການລົບລ້າຂ້າຟັນມາເຖິງ ມາເປັນການລົງໂທດ. ເຮົາຈະສົ່ງໂລກລະບາດມາໃນທ່າມກາງພວກເຈົ້າ. ພວກເຈົ້າຈະຫິວໂຫຍຢ່າງໜັກທີ່ສຸດ ຈົນຈະຕ້ອງກິນພວກລູກຊາຍລູກຍິງຂອງຕົນເອງ. ອິດສະຣາເອນຈະລົ້ມລົງສູ່ຄວາມພິນາດ ແລະ ດິນແດນຂອງພວກເຈົ້າຈະຮົກຮ້າງວ່າງເປົ່າ ແລະ ຕົວເມືອງທັງຫຼາຍຂອງພວກເຈົ້າກໍຈະຖືກປະໃຫ້ເປັນເມືອງຮ້າງ. ດັ່ງນັ້ນ, ໃນພະບັນຍັດຂອງພະເຈົ້າ, ພະອົງຕັດວ່າ, ຖ້າເຈົ້າບໍ່ເຊື່ອຟັງບັນຍັດຂອງເຮົາ, ສິ່ງນີ້ ແລະ ສິ່ງນີ້ຈະເກີດຂຶ້ນກັບເຈົ້າ. ແລະ ພະເຈົ້າຊົງບັນຍັດໄວ້ວ່າ ປະຊາຊົນກໍຮູ້. ພີ່ນ້ອງ, ຢູ່ໃນພະທຳ ພະບັນຍັດ 2 ບົດທີ 28 ໃຫ້ພີ່ນ້ອງເບິ່ງວ່າເລື່ອງນີ້ໃຫຍ່ຫຼວງພຽງໃດ. ຢູ່ໃນພະທຳພະບັນຍັດ 2 ບົດທີ 28 ຂໍ້ທີ 15 ເຖິງຂໍ້ທີ 68 ເລີຍເນາະ. ແຕ່ຖ້າເຈົ້າບໍ່ເຊື່ອຟັງພະເຈົ້າຢາເວ ພະເຈົ້າຂອງເຈົ້າ ທີ່ຈະຮັກສາພະບັນຍັດ ແລະ ກົດເກນທັງສິ້ນຂອງພະອົງ, ຊຶ່ງຂ້າພະເຈົ້າໄດ້ບັນຊາເຈົ້າໄວ້ໃນມື້ນີ້, ຄຳສາບແຊ່ງທັງໝົດນີ້ຈະຕົກແກ່ເຈົ້າ ແລະ ຄອບງຳເຈົ້າ. ດັ່ງນັ້ນເຈົ້າຈະເສຍໄຊຕໍ່ດາບຂອງສັດຕູ ແລະ ຖືກທຳລາຍລ້າງ. ຄວາມວິບັດ, ຄວາມຫິວກະຫາຍ, ຄວາມເປືອຍເປົ່າ. ປະຊາຊົນຂອງເຈົ້າຈະຕໍ່ສູ້ກັບຊົນຊາດອິດສະຣາເອນ, ກັບອິດສະຣາເອນ ແລະ ລ້ອມປະຊາຊົນໄວ້. ປະຊາຊົນຈະກະຈັດກະຈາຍ ແລະ ພວກເຂົາຈະຕ້ອງທົນທຸກທໍລະມານຈາກໄພພິບັດ. ດັ່ງນັ້ນ ການອ້າງອີງທີ່ເຮົາ, ຂໍ້ອ້າງອີງທີ່ພວກເຮົາມີຢູ່ໃນຈຸດນີ້, ບໍ່ວ່າຈະເປັນພະຄຳລະບຽບພວກເລວີບົດທີ 26 ແລະກະພະບັນຍັດ 2 ບົດທີ 28 ຂ້າພະເຈົ້າຂໍແນະນຳໃຫ້ພີ່ນ້ອງອ່ານທັງສອງພະຄຳນີ້ດ້ວຍຕົວຂອງພີ່ນ້ອງເອງ ແລະກະໃຫ້ພີ່ນ້ອງທົບທວນຢ່າງຖີ່ຖ້ວນວ່າພະເຈົ້າຊົງເຮັດຫຍັງແດ່ຫາກເຮົາປະຕິບັດຕາມພະບັນຍັດຂອງພະເຈົ້າ ແລ້ວກໍມາທຽບໃສ່ສິ່ງທີ່ພະເຈົ້າຈະຊົງກະທຳ ຫາກພີ່ນ້ອງລະເມີດຕໍ່ພະບັນຍັດຂອງອົງພະຜູ້ເປັນເຈົ້າ. ມັນມີຄວາມແຕກຕ່າງກັນແບບຊັດເຈນນະພີ່ນ້ອງເນາະ, ແຕ່ໃຫ້ພີ່ນ້ອງໄປອ່ານເພີ່ມເຕີມ. ແນ່ນອນ ເຮົາຮູ້ວ່າປະຫວັດສາດຂອງຊົນຊາດອິດສະຣາເອນ ພວກເຂົາບໍ່ໄດ້ເຊື່ອຟັງພະບັນຍັດຂອງພະເຈົ້າ, ພວກເຂົາຈຶ່ງຖືກເນລະເທດໄປຍັງບາບິໂລນ. ແລະ ນັ້ນຄືສິ່ງທີ່ການສຶກສານີ້ຂອງເຮົາໃນມື້ນີ້ໄດ້ມຸ່ງເນັ້ນໃສ່ເນາະ. ແຕ່ໃຫ້ພວກເຮົາອ່ານຢູ່ໃນພະທຳ 1 ກະສັດ ບົດທີ 9 ຂໍ້ 6 ຫາຂໍ້ 9 ກ່ອນ. ບັດນີ້ເຮົາໄດ້ສຶກສາພະບັນຍັດຂອງພະເຈົ້າແລ້ວ, ສິ່ງທີ່ພະເຈົ້າຕັດໄວ້ວ່າພະອົງຈະຊົງກະທຳ ແລະ ພະອົງໄດ້ຊົງບອກເຮົາໄວ້ແລ້ວລ່ວງໜ້າ. ນີ້ຄືຂໍ້ອ້າງອີງອີກປະການໜຶ່ງຈາກພະຄຳພີຕອນຕົ້ນທີ່ພວກເຮົາໄດ້ອ່ານກັນ. ຖ້າເຈົ້າ ຫຼື ເຊື້ອສາຍຂອງເຈົ້າເຊົາຕິດຕາມເຮົາ ແລະ ບໍ່ເຊື່ອຟັງບັນດາກົດບັນຍັດ ແລະ ຂໍ້ຄຳສັ່ງຂອງເຮົາທີ່ໄດ້ໃຫ້ແກ່ພວກເຈົ້າ, ແຕ່ໄປຮັບໃຊ້ ແລະ ຂາບໄຫວ້ບັນດາພະອື່ນ, ແລະ ເຮົາກໍຈະຕັດປະຊາຊົນອິດສະຣາເອນຂອງເຮົາອອກຈາກດິນແດນທີ່ເຮົາໄດ້ໃຫ້ກັບພວກເຂົານັ້ນ. ເຮົາຈະປະຖິ້ມວິຫານນີ້ ຊຶ່ງເຮົາໄດ້ໃຫ້ເປັນບ່ອນສັກສິດເພື່ອນະມັດສະການເຮົາຄືກັນ. ປະຊາຊົນທົ່ວທຸກແຫ່ງຈະດູຖູກ ແລະ ໝິ່ນປະໝາດຊາດອິດສະຣາເອນ. ວິຫານນີ້ຈະກາຍເປັນກອງສິ່ງທີ່ຮົກຮ້າງເພພັງ ແລະ ທຸກໆຄົນທີ່ຜ່ານໄປມາຈະງຶດງໍ້ສະດຸ້ງຕົກໃຈ. ແລະ ພວກເຂົາກໍຈະຖາມວ່າ ເປັນຫຍັງພະເຈົ້າຢາເວຈຶ່ງເຮັດຕໍ່ດິນແດນ ແລະ ວິຫານຢ່າງນີ້? ຄົນທັງຫຼາຍຈະຕອບວ່າ ເພາະພວກເຂົາໄດ້ປະຖິ້ມພະເຈົ້າຢາເວ ແລະ ພະເຈົ້າຂອງພວກເຂົາ ຜູ້ທີ່ນຳພາປູ່ຍ່າຕາຍາຍຂອງພວກເຂົາອອກຈາກປະເທດເອຢິບ. ພວກເຂົາຫຼົງໄຫຼຕິດຕາມບັນດາພະອື່ນ ແລະ ຂາບໄຫວ້ພວກມັນ. ເພາະສະນັ້ນ ພະເຈົ້າຢາເວຈຶ່ງໄດ້ນຳໄພພິບັດມາສູ່ພວກເຂົາ. ດັ່ງນັ້ນເນາະພີ່ນ້ອງ, ທຸກສິ່ງທີ່ເກີດຂຶ້ນ ບໍ່ວ່າຈະເກີດຂຶ້ນໂດຍບັງເອີນ, ພະເຈົ້າໄດ້ຊົງບອກພວກເຂົາໄວ້ແລ້ວ. ແມ້ກະທັ່ງຕັ້ງແຕ່ໃນເລີ່ມຕົ້ນຂອງພະບັນຍັດ, ພະອົງກໍຂຽນໄວ້ວ່າ ຫາກພວກເຈົ້າບໍ່ເຊື່ອຟັງບັນຍັດຂອງເຮົາ, ພວກເຈົ້າຈະຖືກທຳລາຍ ແລະ ຖືກກະຈັດກະຈາຍ. ແລະ ແມ້ກະທັ່ງວ່າຫຼັງຈາກພະວິຫານຖືກສ້າງຂຶ້ນ, ພະເຈົ້າກໍກ່າວວ່າ ເຮົາຈະປາກົດຕົວຢູ່ໃນພະວິຫານນີ້, ແຕ່ຖ້າພວກເຈົ້າບໍ່ຮັກສາພະບັນຍັດຂອງເຮົາ, ການປາກົດຕົວຂອງພະເຈົ້າກໍຈະຫາຍໄປຈາກພວກເຈົ້າທຸກຄົນ. ແລະ ນີ້ເປັນຄຳເຕືອນທີ່ຢ້ານ, ນີ້ເປັນສິ່ງທີ່ເຮົາຈຳເປັນຕ້ອງໃສ່ໃຈ. ແຕ່ເຫັນໄດ້ແບບຊັດເຈນວ່າຊົນຊາດອິດສະຣາເອນບໍ່ໄດ້ເຮັດແບບນັ້ນ ແລະ ມັນເປັນຄຳເຕືອນສຳລັບພວກເຮົາທຸກຄົນໃນຊີວິດຝ່າຍຈິດວິນຍານດ້ວຍ. ຢູ່ໃນພະທຳ 2 ຂ່າວຄາວ ບົດທີ 36 ຂໍ້ທີ 15 ຫາ 17. ແລະ ຕອນນີ້ເນາະ ໃຫ້ພວກເຮົາເບິ່ງວ່າ ພະເຈົ້າຈະເປັນພະເຈົ້າທີ່ໜ້າຢ້ານກົວ ແລະ ພະອົງກໍເປັນແບບນັ້ນ. ແຕ່ຫຼາຍຄົນກ່າວວ່າ ໂອ້ ພະເຈົ້າຊົງວາງເງື່ອນໄຂໄວ້ກັບປະຊາຊົນຂອງພະອົງແລ້ວ. ຄວາມຮັກແບບບໍ່ມີເງື່ອນໄຂ, ຄວາມຮັກແບບບໍ່ມີເງື່ອນໄຂນີ້ ມັນເປັນແບບໃດ? ຖ້າເຈົ້າເຊື່ອຟັງເຮົາ, ເຮົາຈະປະຕິບັດຕໍ່ເຈົ້າຢ່າງດີ. ຖ້າເຈົ້າບໍ່ເຊື່ອຟັງເຮົາ, ເຈົ້າຈະຖືກສາບແຊ່ງ ແລະ ເຮົາຈະທຳລາຍເຈົ້າ. ໝາຍຄວາມວ່າ ນັ້ນເບິ່ງຄືວ່າຈະເປັນນິຍາມຂອງຄຳວ່າເງື່ອນໄຂເນາະ ພີ່ນ້ອງເນາະ. ແຕ່ເຮົາບໍ່ສາມາດຄິດໃນແງ່ຂອງເງື່ອນໄຂໄດ້. ເຮົາຕ້ອງຄິດໃນແງ່ຂອງອຳນາດອະທິປະໄຕຂອງພະເຈົ້າເນາະ. ເພາະໃນຖານະສ່ວນໜຶ່ງຂອງອຳນາດອະທິປະໄຕຂອງພະເຈົ້າ, ພະອົງຊົງມີພະກະລຸນາຢ່າງລົ້ນເຫຼືອ ແລະ ເຮົາກໍເຫັນສິ່ງນີ້ໃນພະທຳ 2 ຂ່າວຄາວ ບົດທີ 36. ດັ່ງນັ້ນ ແມ້ວ່າປະຊາຊົນຂອງພະເຈົ້າຈະບໍ່ເຊື່ອຟັງພະອົງ ແລະ ຕົກໄປໃນຄວາມບາບ ຄືການບູຊາຮູບເຄົາລົບ ແລະ ລະເມີດກົດບັນຍັດຂອງພະຜູ້ເປັນເຈົ້າຢ່າງໂຈ່ງແຈ້ງ. ແລະ ມັນໝາຍຄວາມວ່າແບບໃດພີ່ນ້ອງ? ພະເຈົ້າແຫ່ງບັນພະບຸລຸດຂອງພວກເຂົາສົ່ງຂ່າວມາຍັງພວກຫຼາຍຄັ້ງຫຼາຍຫົນໂດຍທູດສະຫວັນຂອງພະອົງ, ເພາະພະອົງຊົງມີພະເມດຕາຕໍ່ປະຊາກອນຂອງພະເຈົ້າ. ແລະ ໃນພະຄຳຕອນນີ້ເຫັນບໍ່ວ່າພີ່ນ້ອງ, ຊ້ຳແລ້ວຊ້ຳອີກເນາະ, ພະເຈົ້າສົ່ງພະວັດຈະນະຂອງພະອົງມາ ແມ່ນບໍ່? ເປັນຫຍັງ? ເພາະວ່າພະອົງຊົງມີພະເມດຕາ ບໍ່ແມ່ນພຽງແຕ່ຕໍ່ປະຊາກອນຂອງພະອົງເທົ່ານັ້ນ, ແຕ່ຍັງລວມເຖິງສະຖານທີ່ທີ່ພວກເຂົານະມັດສະການນຳ. ເພາະສະຖານທີ່ນີ້ທີ່ພວກເຂົາມີຄວາມສຳພັນກັນ, ແຕ່ພວກເຂົາເຮັດຫຍັງພີ່ນ້ອງ? ພວກເຂົາເຍາະເຍີ້ຍຜູ້ຊົງສ້າງຂອງອົງພະຜູ້ເປັນເຈົ້າຢູ່ສະເໝີ, ພວກເຂົາດູໝິ່ນພະວະຈະນະຂອງພະອົງ, ເຍາະເຍີ້ຍຜູ້ເຜີຍພະວະຈະນະຂອງພະອົງ, ຈົນກະທັ່ງວ່າພະຜູ້ເປັນເຈົ້າໂກດຮ້າຍ. ຄວາມໂກດຮ້າຍຂອງພະເຈົ້າປາກົດຂຶ້ນເໜືອປະຊາກອນຂອງພະອົງ, ຈົນບໍ່ສາມາດມີສິ່ງໃດຢຽວຢາຄວາມໂກດຮ້າຍຂອງພະອົງໄດ້. ດັ່ງນັ້ນ, ນີ້ຄືຈຸດທີ່ບາບິໂລນເຂົ້າມາມີບົດບາດ. ເພາະເຫດນັ້ນທັງໝົດນີ້, ພະອົງຈຶ່ງໄດ້ນຳເອົາກະສັດແຫ່ງບາບິໂລນມາໂຈມຕີພວກເຂົາ. ກະສັດໄດ້ຂ້າຊາຍໜຸ່ມຊາວຢູດາ, ແມ່ນແຕ່ໃນວິຫານແຫ່ງສະຖານທີ່ສັກສິດຂອງພວກເຂົາ. ເພິ່ນບໍ່ໄດ້ເມດຕາຕໍ່ຜູ້ໃດຜູ້ໜຶ່ງເລີຍ, ບໍ່ວ່າໜຸ່ມຫຼືແກ່, ຊາຍຫຼືຍິງ, ເຈັບປ່ວຍຫຼືຢູ່ດີມີແຮງ. ພະເຈົ້າໄດ້ມອບພວກເຂົາໃຫ້ຢູ່ໃຕ້ອຳນາດຂອງເພິ່ນ. ກະສັດແຫ່ງບາບິໂລນໄດ້ປຸ້ນສະດົມວິຫານຂອງພະເຈົ້າ, ຊັບສົມບັດຂອງວິຫານຂອງພະເຈົ້າຢາເວ ແລະ ຊັບສົມບັດຂອງກະສັດ ຕະຫຼອດທັງຂອງພວກຂ້າລາຊະການ ແລະ ນຳເອົາສິ່ງຂອງທັງໝົດໄປທີ່ນະຄອນບາບິໂລນ. ແລະ ນີ້ຄືບັນຫາຂອງບາບ, ພີ່ນ້ອງ. ບາບຄືສິ່ງທີ່ນຳເຮົາໄປສູ່ຄວາມພິນາດ. ບາບຄືສິ່ງທີ່ນຳເຮົາໄປສູ່ການເນລະເທດ. ບາບຄືສິ່ງທີ່ນຳບາບິໂລນມາສູ່ພວກເຮົາທຸກຄົນ. ແລ້ວຂໍ້ສະຫຼຸບຄືຫຍັງ? ພວກເຮົາອາດຈະຄິດວ່າເຮົາກຳລັງສະຫຼຸບ, ເຮົາສະຫຼຸບແບບຄືການມອງໂລກໃນແງ່ຮ້າຍຫຼາຍ ແລະ ເພາະຄວາມບາບເຮົາເລີຍບໍ່ມີສັນຕິສຸກ. ຈື່ໄວ້ວ່າເຢຣູຊາເລັມຖືກເອີ້ນວ່າຮາກຖານແຫ່ງສັນຕິພາບ. ແຕ່ບາບິໂລນເຮັດຫຍັງ? ບາບິໂລນທຳລາຍເຢຣູຊາເລັມ. ດັ່ງນັ້ນເຮົາຈຶ່ງມີຮາກຖານແຫ່ງສັນຕິພາບ ແລະ ເຮົາບໍ່ມີເມືອງແຫ່ງສັນຕິພາບໃນພະທຳເອຊາຍາບົດທີ 48 ຂໍ້ 22 ແລະ ອີກພະຄຳຕອນໜຶ່ງກໍຄືໃນພະທຳເອຊາຍາບົດທີ 57 ຂໍ້ທີ 21 ພະເຈົ້າຂອງເຮົາກ່າວວ່າ ຄົນຊົ່ວຮ້າຍຈະບໍ່ໄດ້ຮັບສັນຕິສຸກຈັກເທື່ອ ແລະ ເມື່ອເຮົາຄິດເຖິງຄົນຊົ່ວຮ້າຍ, ເຮົາມັກຈະນຶກເຖິງຄົນທີ່ຢູ່ນອກຄຣິສຕະຈັກ. ເຮົາຄິດເຖິງຄົນທີ່ບໍ່ແມ່ນຄຣິສຕຽນ, ເຮົາຄິດເຖິງຄົນທີ່ບໍ່ໄດ້ເຊື່ອໃນພະເຈົ້າ, ທີ່ແຊ່ງດ່າພະເຈົ້າ. ແຕ່ຜູ້ເຜີຍພະວະຈະນະເຢເຣມີຍາກ່າວໄວ້ແບບໃດພີ່ນ້ອງ? ເພາະພະເຈົ້າຢາເວຕັດດັ່ງນີ້ວ່າ, ຢ່າເຂົ້າໄປໃນບ້ານແຫ່ງຄວາມໂສກເສົ້າ ຫຼື ໄປຄ່ຳຄວນ ຫຼື ປອບໂຍນພວກເຂົາ, ເພາະເຮົາໄດ້ຖອນສັນຕິພາບຂອງເຮົາໄປຈາກຊົນຊາດນີ້ແລ້ວ. ແລະ ພະເຈົ້າຕັດດັ່ງນີ້, ຄວາມຮັກໝັ້ນຄົງ ແລະ ຄວາມເມດຕາຂອງເຮົາ. ດັ່ງນັ້ນໃນສະໄໝຂອງເຢເຣມີຍາ, ເຮົາຈຶ່ງຮູ້ວ່າເພິ່ນຖືກເອີ້ນວ່າເປັນຜູ້ເຜີຍພະວະຈະນະ ຜູ້ຮ້ອງໄຫ້ຄ່ຳຄວນ, ເພາະເພິ່ນໂສກເສົ້າຢ່າງຍິ່ງ, ເພາະຄວາມກົດຂີ່ຂົ່ມເຫງ ແລະ ຄວາມໂຊກຮ້າຍທັງໝົດທີ່ເກີດຂຶ້ນໃນເຢຣູຊາເລັມ. ເພິ່ນໄດ້ແຕ່ຄ່ຳຄວນ ແລະ ເພິ່ນຕ້ອງການການປອບໂຍນຂອງ, ຕ້ອງການທີ່ຈະເລົ້າໂລມໃຈປະຊາຊົນ. ແຕ່ພະເຈົ້າຕັດວ່າແບບໃດພີ່ນ້ອງ? ຢ່າປອບໂຍນພວກເຂົາເລີຍ, ຢ່າໃຫ້ສັນຕິສຸກແກ່ພວກເຂົາເລີຍ. ເປັນຫຍັງພີ່ນ້ອງ? ເພາະສັນຕິສຸກຂອງເຮົາ, ເຮົາໄດ້ພາກໄປຈາກເຂົາແລ້ວ. ນັ້ນຄືຖ້ອຍຄຳຂອງພະເຈົ້າ. ແລະ ເປັນຫຍັງຈຶ່ງເປັນແບບນັ້ນພີ່ນ້ອງ? ຜູ້ເຜີຍພະວະຈະນະດານຽນສາລະພາບຢູ່ໃນພະທຳດານີເອນ ບົດ 9 ຂໍ້ທີ 4 ຫາ 6 ບອກວ່າ, ຂ້າແດ່ອົງພະຜູ້ເປັນເຈົ້າ, ອົງຍິ່ງໃຫຍ່ສູງສຸດ ແລະ ພະເຈົ້າທີ່ໜ້າຢຳເກງຢ້ານກົວ, ພະອົງເຮັດຕາມພັນທະສັນຍາຂອງພະອົງ ແລະ ສຳແດງຄວາມຮັກອັນໝັ້ນຄົງຕໍ່ຜູ້ທີ່ຮັກພະອົງ ແລະ ຕໍ່ຜູ້ທີ່ປະຕິບັດຕາມຄຳສັ່ງຂອງພະອົງ. ດັ່ງນັ້ນ ພະເຈົ້າຊົງຮັກສາພັນທະສັນຍາຂອງພະອົງຢູ່ສະເໝີ. ແຕ່ຄຳສາລະພາບຂອງດານຽນຄືຫຍັງພີ່ນ້ອງ? ພວກຂ້ານ້ອຍເຮັດບາບ, ເຮັດຊົ່ວ ແລະ ເຮັດຜິດ. ພວກຂ້ານ້ອຍບໍ່ໄດ້ເຮັດຕາມທີ່ພະອົງສັ່ງໃຫ້ເຮັດ ແລະ ໄດ້ປະຕິເສດສິ່ງທີ່ຖືກຕ້ອງທີ່ພະອົງສຳແດງໃຫ້ເຫັນ. ພວກຂ້ານ້ອຍບໍ່ໄດ້ຍອມຟັງຜູ້ທຳນາຍ ຄືຜູ້ຮັບໃຊ້ຂອງອົງພະຜູ້ເປັນເຈົ້າໃນນາມຂອງພະອົງ ຕໍ່ບັນດາກະສັດ, ບັນດາຜູ້ປົກຄອງ, ບັນດາບັນພະບຸລຸດຂອງພວກຂ້ານ້ອຍ ແລະ ຊົນຊາດທັງໝົດຂອງພວກຂ້ານ້ອຍ. ແລ້ວພະວະຈະນະຂອງພະເຈົ້າຕັດໄວ້ແບບໃດພີ່ນ້ອງ? ບໍ່ມີສັນຕິສຸກສຳລັບຄົນຊົ່ວຮ້າຍ. ເພາະເຮົາຊົ່ວຮ້າຍ, ເຮົາຈະມີສັນຕິສຸກໄດ້ແບບໃດ? ແທ້ຈິງແລ້ວນະພີ່ນ້ອງ, ມັນເປັນເພາະເຮົາເອງທີ່ເຮັດໃຫ້ເຢຣູຊາເລັມຖືກທຳລາຍ. ນີ້ເປັນເລື່ອງທີ່ໄປໃນແງ່ບວກຫຼາຍກວ່າແງ່ລົບ. ເຮົາຕ້ອງເຮັດແບບໃດ? ເຮົາຕ້ອງກັບໃຈ. ໃຈເນາະ, ເຮົາຕ້ອງກັບໃຈ. ດັ່ງນັ້ນ ຢູ່ໃນພະທຳ 2 ຂ່າວຄາວ ບົດ 6 ຂໍ້ທີ 36 ຫາ 39 ແລະ ນີ້ຄືຄຳອະທິຖານຂອງໂຊໂລໂມນ ຫຼັງຈາກທີ່ເພິ່ນໄດ້ສ້າງພະວິຫານ ແລະ ນີ້ຄືຄຳພະຍາກອນ. ແທ້ຈິງແລ້ວນະ ໂຊໂລໂມນນະຕັດໄວ້ແບບນີ້ເນາະ, ເມື່ອພວກເຂົາທຳບາບຕໍ່ພະອົງ, ເພາະບໍ່ມີມະນຸດຄົນໃດທີ່ບໍ່ທຳບາບ, ແລະ ພະອົງຊົງໃຈຮ້າຍໃຫ້ແກ່ພວກເຂົາ ແລະ ຊົງມອບພວກເຂົາໃຫ້ກັບສັດຕູ ຈັບໄປເປັນສະເຫຼີຍ ຍັງແຜ່ນດິນທີ່ໄກ ຫຼື ໃກ້. ພີ່ນ້ອງຟັງເບິ່ງແລ້ວນະ ເໝືອນກັບຖ້າພວກເຂົາໃຊ້ຄວາມຄິດແດ່, ຂໍ້ນີ້ຄວນເປັນຕອງດີໆ ໃນແຜ່ນດິນທີ່ພວກເຂົາຖືກກວາດຕ້ອນໄປເປັນສະເຫຼີຍ ແລະ ກັບໃຈ ແລະ ວິງວອນຕໍ່ອົງພະຜູ້ເປັນເຈົ້າ ໃນແຜ່ນດິນທີ່ພວກເຂົາຖືກກວາດຕ້ອນໄປເປັນສະເຫຼີຍ ໂດຍກ່າວວ່າ ຂ້າພະເຈົ້າທັງຫຼາຍມີບາບ, ພວກເຮົາໄດ້ກະທຳຄວາມຊົ່ວ ແລະ ໄດ້ໄປປະພຶດຊົ່ວແລ້ວ. ແລະ ຂ້າພະເຈົ້າໄດ້ເນັ້ນຢ້ຳສ່ວນຖັດໄປ, ຊຶ່ງເປັນສິ່ງທີ່ສຳຄັນຫຼາຍ. ເຮົາສາມາດອ່ານສ່ວນທີ່ຂ້ານ້ອຍເນັ້ນຢ້ຳນີ້ດ້ວຍກັນໄດ້ເນາະ. ແລະ ພວກເຮົາຈະກັບມາຫາພະອົງດ້ວຍສຸດຈິດສຸດໃຈ, ສຸດວິນຍານ, ສຸດກຳລັງ, ສຸດຄວາມຄິດ. ໂອເຄເນາະ? ຖ້າພວກເຂົາກັບໃຈ ແລະ ພາວະນາອະທິຖານຫາພະອົງໂດຍສາລະພາບວ່າພວກເຂົາໄດ້ເຮັດບາບ ແລະ ເຮັດຊົ່ວສ່ຳໃດແລ້ວ, ຂໍພະອົງໂຜດຟັງຄຳພາວະນາອະທິຖານຂອງພວກເຂົາດ້ວຍ. ທີ່ດິນແດນນັ້ນ ຖ້າພວກເຂົາຈິງໃຈກັບໃຈໃໝ່ແທ້ ແລະ ພາວະນາອະທິຖານຫາພະອົງໂດຍປິ່ນໜ້າມາຫາເມືອງນີ້ ເຊິ່ງພະອົງໄດ້ເລືອກໄວ້ ແລະ ມາທີ່ວິຫານນີ້ ເຊິ່ງຂ້ານ້ອຍໄດ້ສ້າງເພື່ອພະນາມຂອງພະອົງ, ຂໍຊົງໂຜດຟັງຄຳພາວະນາອະທິຖານຂອງພວກເຂົາດ້ວຍ. ທີ່ສະຫວັນບ່ອນພະອົງສະຖິດຢູ່ ໂຜດຟັງ ແລະ ເມດຕາພວກເຂົາ, ພ້ອມທັງອະໄພຄວາມຜິດບາບຂອງປະຊາຊົນຂອງພະອົງດ້ວຍ. ແລະ ປະເດັນສຳຄັນຄືຫຍັງພີ່ນ້ອງ? ນີ້ຄືສ່ວນທີ່ເນັ້ນຢ້ຳ, ຫາກພວກເຂົາກັບມາຫາພະອົງດ້ວຍສຸດຈິດສຸດໃຈ, ສຸດວິນຍານ, ສຸດຄວາມຄິດຂອງເຂົາ. ດັ່ງນັ້ນ, ດ້ວຍສຸດໃຈ, ສຸດວິນຍານ, ສຸດຄວາມຄິດຂອງພວກເຮົາ ໃນດິນແດນແຫ່ງການຖືກຈອງຈຳ. ໃນພະທຳພະບັນຍັດ 2 ບົດ 4 ຂໍ້ທີ 27 ແລະ ຂໍ້ທີ 29 ເຮົາໄດ້ພິຈາລະນາໄປແລ້ວວ່າໃນພະບັນຍັດຂອງພະເຈົ້າ ພະອົງຕັດວ່າ ລະເມີດພະບັນຍັດຂອງເຮົາ ເຈົ້າຈະຖືກສາບແຊ່ງເຊັ່ນນັ້ນ. ໃຫ້ພີ່ນ້ອງເຂົ້າໃຈງ່າຍໆເລີຍຄື ພະເຈົ້າກ່າວວ່າ ຖ້າເຈົ້າຕົກຢູ່ໃນຄວາມບາບ ຄືການບູຊາຮູບເຄົາລົບ, ຖ້າເຈົ້າບໍ່ເຊື່ອຟັງເຮົາ, ບາບິໂລນກຳລັງຈະມາ. ພະເຈົ້າຕັດໄວ້. ແຕ່ສິ່ງທີ່ພະອົງຕັດໄວ້ໃນພະທຳພະບັນຍັດ 2 ບົດ 4 ຂໍ້ທີ 27 ບອກວ່າ ພະເຈົ້າຢາເວຈະເຮັດໃຫ້ພວກເຈົ້າກະຈັດກະຈາຍໄປຢູ່ໃນຊົນຊາດອື່ນໆ ບ່ອນທີ່ພວກເຈົ້າພຽງແຕ່ໜ້ອຍຄົນເທົ່ານັ້ນຈະຍັງມີຊີວິດຢູ່. ນີ້ຄືພະທຳພະບັນຍັດ 2 ບົດ 4 ຂໍ້ທີ 29. ໃນທີ່ນັ້ນພວກເຈົ້າຈະສະແຫວງຫາພະເຈົ້າຢາເວ ພະເຈົ້າຂອງພວກເຈົ້າ. ຖ້າພວກເຈົ້າສະແຫວງຫາພະອົງດ້ວຍສຸດໃຈ, ພວກເຈົ້າຈະໄດ້ພົບພະອົງ. ນີ້ຄືຖ້ອຍຄຳທີ່ໂມເຊກ່າວກັບປະຊົນຊາດອິດສະຣາເອນ ກ່ອນທີ່ພວກເຂົາຈະເຂົ້າສູ່ແຜ່ນດິນຄານາອານ. ຫຼັງຈາກທີ່ສ້າງພະວິຫານຂຶ້ນ ແມ່ນບໍ່? ຊາໂລໂມນໄດ້ສາລະພາບຫຍັງໄວ້? ເພິ່ນໄດ້ສາລະພາບວ່າ ຖ້າພວກເຂົາຕົກເປັນສະເຫຼີຍ, ແຕ່ຖ້າພວກເຂົາຫັນກັບມາຫາອົງພະຜູ້ເປັນເຈົ້າດ້ວຍສຸດຈິດສຸດໃຈ, ສຸດກຳລັງ, ສຸດຄວາມຄິດຂອງພວກເຂົາ, ພະອົງຈະຊົງຂໍສິ່ງໃດຈາກພະເຈົ້າ, ຂໍຊົງຟັງຄຳອະທິຖານຂອງພວກເຂົາ. ມີຄຳກ່າວທີ່ວ່າ ໃນແຜ່ນດິນທີ່ເຈົ້າຖືກກັກຂັງ, ເຈົ້າຈະພົບພະເຈົ້າ ຖ້າເຈົ້າສະແຫວງຫາພະອົງດ້ວຍສຸດຈິດສຸດໃຈຂອງເຈົ້າ. ພີ່ນ້ອງຈະກັບໄປຫາພະເຈົ້າໄດ້ຢ່າງໃດ? ເຮົາຈະກັບໄປຫາອົງພະຜູ້ເປັນເຈົ້າໄດ້ກໍດ້ວຍຖ້ອຍຄຳຢູ່ໃນພະທຳໂຮເຊຍາ ບົດທີ 14 ຂໍ້ 2 ບອກວ່າ ຈົ່ງກັບຄືນມາຫາພະເຈົ້າຢາເວ ແລະ ພາວະນາອະທິຖານຫາພະອົງດັ່ງນີ້, ຂໍໂຜດອະໄພຄວາມບາບທຸກຢ່າງຂອງຂ້ານ້ອຍ ແລະ ຮັບເອົາຄຳພາວະນາອະທິຖານຂອງພວກຂ້ານ້ອຍດ້ວຍ, ແລ້ວພວກຂ້ານ້ອຍຈະສັນລະເສີນພະອົງຕາມທີ່ໄດ້ສັນຍາໄວ້. ແຕ່ເຮົາໄດ້ຮັບການອະໄພໄດ້ແບບໃດພີ່ນ້ອງ? ຈົ່ງນຳຖ້ອຍຄຳທີ່ພະເຈົ້າປະທານແກ່ເຮົາໄປດ້ວຍ, ຈົ່ງກັບໄປຫາພະອົງ ແລະ ສາລະພາບ, ຈົ່ງເອົາຄວາມຊົ່ວຂອງເຮົາໄປເສຍ ແລະ ເຮົາຮັບໄວ້ດ້ວຍຄວາມກະລຸນາ, ບໍ່ແມ່ນເພາະເຮົາໄດ້ເຮັດດີ ແລະ ກັບໃຈ, ແຕ່ເພາະພະຄຸນຂອງພະເຈົ້າ ເພື່ອເຮົາຈະໄດ້ຖວາຍຜົນແລກຂອງເຮົາ ຄືເຄື່ອງບູຊາຈາກລິມຝີປາກຂອງເຮົາແກ່ອົງພະຜູ້ເປັນເຈົ້າ. ແລະ ມາເບິ່ງກັນ ໂດຍທີ່ພວກເຮົາຮູ້ກັນດີແລ້ວວ່າບາບິໂລນຈະມາ ແລະ ນຳພວກເຂົາໄປຍັງດິນແດນອັນໄກ. ໃນຕອນຕົ້ນຂອງພະບັນຍັດມີຄຳພະຍາກອນໄວ້ແລ້ວວ່າ ຖ້າພວກເຂົາຈະຖືກເນລະເທດ, ແຕ່ໃນທີ່ນັ້ນ ພະອົງຊົງໃຫ້ຫົນທາງແກ່ເຮົາໃນການຫັນກັບມາຫາ, ສະແຫວງຫາອົງພະຜູ້ເປັນເຈົ້າດ້ວຍສຸດໃຈ, ສຸດຈິດ, ສຸດກຳລັງ, ເພື່ອສາລະພາບວ່າເຮົາເປັນຜູ້ທີ່ກະທຳຄວາມຊົ່ວຊ້າ ແລະ ບັດນີ້ເຮົາໄດ້ຫັນກັບມາຫາອົງພະຜູ້ເປັນເຈົ້າໂດຍວິທີໃດ? ເຮົາຈະເຮັດໄດ້ແນວໃດ? ໂດຍການຟັງພະວະຈະນະທຳຂອງພະເຈົ້າ, ໂດຍການນຳພະວະຈະນະທຳຂອງພະເຈົ້າເຂົ້າໄປໃນຈິດໃຈ ແລະ ຕະໜັກຮູ້ວ່າເຮົາຕ້ອງກັບໃຈມາຫາພະອົງ ໂດຍບໍ່ຫັນໄປມອງຮູບເຄົາລົບໃນຕົວເອງ, ແຕ່ຫັນໄປຫາພະວິຫານຂອງພະຜູ້ເປັນເຈົ້າ, ເມືອງພະອົງ ແລະ ອານາຈັກຂອງພະອົງ. ທ່າມກາງການເນລະເທດ, ຫຼັງຈາກການທຳລາຍພະວິຫານ, ເມື່ອປະຊາຊົນສິ້ນຫວັງ, ພະເຈົ້າຊົງເຮັດສິ່ງໃດ? ພະເຈົ້າຊົງຢືນຢັນພັນທະສັນຍາແຫ່ງສັນຕິສຸກຂອງພະອົງອີກຄັ້ງ. ຢູ່ໃນພະທຳເອເຊກຽນບົດທີ 37 ຂໍ້ທີ 24 ຫາ 28 ເປັນພະຄຳທີ່ວ່າ ຂ້າພະເຈົ້າມີຂໍ້ຄວາມໃນພະຄຳຕອນນີ້ຢູ່ໜ້າຈໍແລ້ວເນາະ, ໃຫ້ພີ່ນ້ອງອ່ານໄປພ້ອມໆກັນ. ມັນເປັນຖ້ອຍຄຳທີ່ ຫຼັງຈາກທີ່ພວກເຂົາໄດ້ຖືກເນລະເທດ, ນີ້ຄືຫຼັງຈາກທີ່ເປັນເຫດການທີ່ພະວິຫານຖືກທຳລາຍ ແລະ ຕອນນີ້ພະເຈົ້າກຳລັງປະທານພະວະຈະນະຂອງພະອົງ. ດັ່ງນັ້ນເຮົາຈະມາຮຽນຮູ້ຢູ່ໃນພະທຳເອເຊກຽນບົດທີ 37 ຂໍ້ທີ 24 ຜູ້ຮັບໃຊ້ຂອງເຮົາ ດັ່ງດາວິດຈະເປັນກະສັດຂອງພວກເຂົາ, ພວກເຂົາທັງໝົດຈະຖືກລວມເຂົ້າກັນຢູ່ພາຍໃຕ້ຜູ້ປົກຄອງຄົນດຽວ ແລະ ຈະເຮັດຕາມກົດບັນຍັດຕ່າງໆຂອງເຮົາຢ່າງສັດຊື່. ພວກເຂົາຈະອາໄສໃນດິນແດນທີ່ເຮົາໄດ້ມອບໃຫ້ແກ່ຢາໂຄບ ຜູ້ຮັບໃຊ້ຂອງເຮົາ, ຄືດິນແດນບ່ອນທີ່ປູ່ຍ່າຕາຍາຍຂອງເຂົາໄດ້ອາໄສຢູ່. ພວກເຂົາຈະອາໄສຢູ່ທີ່ນັ້ນຕະຫຼອດໄປ ແລະ ລູກຫຼານຂອງເຂົາຕະຫຼອດທັງເຊື້ອສາຍທຸກຄົນກໍຈະອາໄສຢູ່ທີ່ນັ້ນດ້ວຍ. ຜູ້ຮັບໃຊ້ຂອງເຮົາ ດັ່ງດາວິດຈະເປັນກະສັດປົກຄອງຂອງເຂົາຕະຫຼອດໄປ. ເຮົາຈະຕັ້ງພັນທະສັນຍາຢ່າງໜຶ່ງກັບພວກເຂົາ ທີ່ຮັບຮອງຄວາມປອດໄພຕະຫຼອດໄປ. ເຮົາຈະໃຫ້ພວກເຂົາຕັ້ງຫຼັກແຫຼ່ງຢູ່ໃນທີ່ນັ້ນ ແລະ ເຮົາຈະໃຫ້ປະຊາຊົນຂອງພວກເຂົາເພີ່ມຂຶ້ນ. ເຮົາຈະຕັ້ງພະວິຫານຂອງເຮົາຢູ່ທ່າມກາງພວກເຂົາຕະຫຼອດໄປ. ເຮົາຈະຢູ່ໃນທີ່ນັ້ນກັບພວກເຂົາ, ເຮົາຈະເປັນພະເຈົ້າຂອງພວກເຂົາ ແລະ ເຂົາກໍຈະເປັນປະຊາຊົນຂອງເຮົາ. ແລ້ວຕໍ່ໄປຊົນຊາດທັງໝົດຈະຮູ້ວ່າເຮົາແມ່ນພະເຈົ້າຢາເວ ຜູ້ໄດ້ເຮັດໃຫ້ຊົນຊາດອິດສະຣາເອນເປັນປະຊາຊົນບໍລິສຸດ. ເມື່ອພະວິຫານຂອງເຮົາຕັ້ງຢູ່ໃນທ່າມກາງພວກເຂົາໃນທີ່ນັ້ນຕະຫຼອດໄປ. ຕອນນີ້ເນາະ ພະເຈົ້າໄດ້ຊົງສັນຍາກັບປະຊາກອນຂອງພະອົງ ແມ່ນບໍ່? ພະອົງສັນຍາໄວ້ວ່າຢ່າງໃດ? ຈົ່ງຮັກສາກົດບັນຍັດ ແລະ ກົດເກນຂອງເຮົາ ແມ່ນບໍ່? ຫາກເຈົ້າບໍ່ເຮັດເຊັ່ນນັ້ນ ຈະເກີດຫຍັງຂຶ້ນ? ແຕ່ຖ້າເຈົ້າບໍ່ເຮັດ ເຈົ້າຈະຖືກທຳລາຍ, ເຈົ້າຈະຕ້ອງຖືກເນລະເທດ. ບ້ານທີ່ເຈົ້າສ້າງຂຶ້ນນັ້ນ ເຮົາຈະຖິ້ມໄວ້ພົ້ນສາຍຕາຂອງເຮົາ. ແລະ ບັດນີ້ເນາະ ເມື່ອສິ່ງນັ້ນເກີດຂຶ້ນຈິງແລ້ວ, ເມື່ອພະວະຈະນະຄຳຂອງພະເຈົ້າສຳເລັດເປັນຈິງແລ້ວ, ພະອົງຕັດວ່າແນວໃດ? ພະອົງບອກວ່າ ຄຳເທດສະໜາຂອງເຮົາ, ດາວິດຈະເປັນກະສັດ. ຈະມີຄົນລ້ຽງແກະພຽງຄົນດຽວ. ນີ້ຄືການພະຍາກອນເຖິງພະຄຣິດ ແລະ ພວກເຂົາຈະເຮັດແບບໃດ? ກົດບັນຍັດ, ກົດເກນທີ່ເຈົ້າລະເມີດ, ເຈົ້າຈະຮັກສາ ແລະ ປະຕິບັດຕາມ. ເຈົ້າຈະກັບໄປຍັງແຜ່ນດິນທີ່ເຮົາສັນຍາໄວ້. ດາວິດເປັນກະສັດຂອງເຈົ້າ ແລະ ພັນທະສັນຍາແຫ່ງສັນຕິພາບຂອງເຮົາຈະຢູ່ກັບເຂົາ. ຈົ່ງຈື່ໄວ້ວ່າເຢຣູຊາເລັມເປັນຮາກຖານແຫ່ງສັນຕິພາບ. ພວກເຂົາສູນເສຍສັນຕິພາບນັ້ນໄປເພາະຄວາມຊົ່ວຮ້າຍ. ແຕ່ພະຜູ້ເປັນເຈົ້າຕັດວ່າ ພັນທະສັນຍາແຫ່ງສັນຕິພາບນີ້ຈະຕັ້ງຢູ່ຕະຫຼອດໄປເປັນນິດ. ດັ່ງນັ້ນ ຂໍ້ຄວາມນີ້ມີຄ່າພຽງໃດພີ່ນ້ອງ? ພວກເຂົາສູນເສຍສັນຕິພາບທີ່ພະວິຫານທັງຫຼາຍພັງທະລາຍ. ແຕ່ພະເຈົ້າຕັດວ່າ ສະຖານທີ່ສັກສິດຂອງເຮົາຢູ່ໃນສະພາບທີ່ດີທີ່ສຸດຕະຫຼອດການ. ເຮົາຈະສະຖິດກັບພວກເຂົາຕະຫຼອດໄປ. ດັ່ງນັ້ນ ຄຳເວົ້ານີ້ມີຄ່າພຽງໃດສຳລັບຜູ້ຖືກເນລະເທດທີ່ສູນເສຍການເກີດ, ສູນເສຍບ້ານເກີດເມືອງນອນ ແລະ ໃຜແດ່ທີ່ໄດ້ຮັບຂ່າວວ່າພະວິຫານຂອງພວກເຂົາຖືກທຳລາຍ? ແລະ ເຮົາຈະມາຫາຂໍ້ຄວາມນີ້ໄດ້ຈາກໃສ? ພີ່ນ້ອງ, ຂໍ້ຄວາມນີ້ມາຈາກພະເຢຊູຄຣິດເທົ່ານັ້ນ. ເຫັນບໍ່? ປະຊາຊົນສູນເສຍຊາດ, ສູນເສຍອານາຈັກ. ເລື່ອງນີ້ປາກົດວ່າພວກເຂົາບໍ່ໄດ້ຟັງພະວະຈະນະຂອງພະເຈົ້າຜ່ານທາງຜູ້ເຜີຍພະວະຈະນະ. ພວກເຂົາລະເມີດພະບັນຍັດຂອງພະເຈົ້າ, ສັນຕິສຸກຂອງພະເຈົ້າຫາຍໄປຈາກພວກເຂົາ, ຊຶ່ງເປັນເຫດຜົນທີ່ອານາຈັກລົ້ມສະຫຼາຍ. ແຕ່ພະເຢຊູຄຣິດສະເດັດມາ ແລະ ນີ້ຄືການຍຶດຖືຖ້ອຍຄຳຂອງພະອົງ, ຂອງອົງພະເຢຊູຄຣິດ. ຢູ່ໃນພະທຳມາລາໂກບົດ 1 ຂໍ້ທີ 15 ບອກວ່າ, ພະອົງກ່າວວ່າ, ເວລາທີ່ໄດ້ກຳນົດໄວ້ມາເຖິງແລ້ວ ແລະ ລາຊະອານາຈັກຂອງພະເຈົ້າກໍມາໃກ້ແລ້ວ. ຈົ່ງຖິ້ມໃຈເກົ່າເອົາໃຈໃໝ່ ແລະ ເຊື່ອໃນຂ່າວປະເສີດ. ບັດນີ້ນະພີ່ນ້ອງ, ດ້ວຍຄວາມເຂົ້າໃຈວ່າຝ່າຍວິນຍານພວກເຮົາກຳລັງສະຖາປະນາອານາຈັກຂຶ້ນໃໝ່, ພະເຢຊູຕັດໃນພະທຳລູກາບົດທີ 4 ຂໍ້ທີ 17 ຫາຂໍ້ທີ 11 ບອກວ່າ, ໜັງສືຂອງຜູ້ເຜີຍພະວະຈະນະເຢຊາຍາຖືກມອບໃຫ້ເຂົາ ແລະ ເຂົາເປີດໜັງສືນັ້ນ ແລະ ພົບຈຸດທີ່ຂຽນໄວ້. ລອງຄິດເບິ່ງວ່າ ຈາກມຸມມອງຂອງຜູ້ຖືກເນລະເທດໃນບາບິໂລນ, ພວກເຮົາຄືຜູ້ທີ່ຖືກເນລະເທດຝ່າຍຈິດວິນຍານ. ປະຊາກອນໃນສະໄໝຂອງພະເຢຊູໃນບາບິໂລນຝ່າຍວິນຍານ, ພວກເຂົາຖືກຈອງຈຳຝ່າຍວິນຍານ ແລະ ຖືກກັກຂັງ. ພະເຢຊູກ່າວວ່າ, ພະວິນຍານຂອງພະຜູ້ເປັນເຈົ້າສະຖິດຢູ່ເໜືອຂ້າພະອົງ, ເພາະພະອົງຊົງເຈີມຕັ້ງເຈົ້າໄວ້ ເພື່ອປະກາດຂ່າວປະເສີດແກ່ຄົນຍາກຈົນ. ພະອົງຊົງໃຫ້ຂ້າພະເຈົ້າມາປະກາດປົດປ່ອຍຜູ້ທີ່ຖືກຈອງຈຳປະຊາກອນ ແລະ ການຢຽວຢາມາເຖິງຄົນຕາບອດ, ປ່ອຍຜູ້ຖືກກົດຂີ່ປະຊາກອນ, ປີແຫ່ງຄວາມໂປດປານຂອງພະເຈົ້າຢາເວ. ພະເຢຊູຊົງເຮັດໃຫ້ຄຳພະຍາກອນຂອງເອຊາຍາເປັນຈິງ ແລະ ເລື່ອງນີ້ຍັງຄົງດຳເນີນຕໍ່ໄປ. ພະອົງເປີດໜັງສືສົ່ງຄືນໃຫ້ກັບຄົນຮັບໃຊ້ ແລ້ວປະທັບນັ່ງລົງ. ສາຍຕາຂອງທຸກຄົນໃນທຳມະສາລາກໍຈັບຈ້ອງໄປທີ່ພະອົງ. ໃຫ້ພີ່ນ້ອງນຶກເຖິງພາບເບິ່ງວ່າ ພະເຢຊູຜູ້ຊົງເປັນຄວາມສຳເລັດຂອງພະເຈົ້າ, ຄວາມສຳເລັດແຫ່ງພັນທະສັນຍາຂອງພະເຈົ້າ. ພະອົງສະເດັດມາເພື່ອເຮັດໃຫ້ພະປະສົງຂອງພະອົງສຳເລັດ. ພະອົງຄືພັບພາທີ່ແທ້ຈິງ, ພະອົງຄືພະວິຫານທີ່ແທ້ຈິງ, ພະອົງຄືກະສັດທີ່ແທ້ຈິງ, ພະອົງຄືພະຜູ້ໄຖ່ຂອງເຮົາ, ຜູ້ທີ່ຊົງປົດປ່ອຍເຮົາ. ພະອົງກຳລັງຕັດຄຳພະຍາກອນນີ້ວ່າ ພວກທ່ານຈະເປັນໄຖ່ ແລະ ຢູ່ໃນລູກາບົດທີ 4 ຂໍ້ທີ 21 ບອກວ່າ, ທ່ານເລີ່ມກ່າວແກ່ພວກເຂົາໃນວັນນີ້ວ່າ ພະຄຳພີຂໍ້ນີ້ສຳເລັດເປັນຈິງກັບຫູຂອງທ່ານແລ້ວ. ພີ່ນ້ອງ, ຄຳກ່າວນີ້ນະ ຊ່າງເປັນພະພອນແທ້ໆ ເມື່ອເຮົາໄດ້ຍິນພະວະຈະນະຄຳຂອງພະເຈົ້າ, ໂດຍສະເພາະຢ່າງຍິ່ງໃນເວລາທີ່ເຮົາໄດ້ຍິນຖ້ອຍຄຳຂອງປະຫວັດສາດແຫ່ງການໄຖ່ບາບ, ຊຶ່ງເປີດເຜີຍພະປະສົງຂອງອົງພະຜູ້ເປັນເຈົ້າຕັ້ງແຕ່ປະຖົມມະການເຖິງພະຄຳພະນິມິດ. ທຸກຄັ້ງທີ່ເຮົາໄດ້ຍິນຖ້ອຍຄຳເຫຼົ່ານີ້, ເຮົາຕ້ອງເຂົ້າໃຈວ່ານີ້ຄືຄວາມສຳເລັດຂອງອົງພະເຢຊູຄຣິດ ທີ່ພະອົງຊົງກະທຳໃນວັນນັ້ນ. ພະຄຳພີຂໍ້ນີ້ສຳເລັດເປັນຈິງກັບຫູຂອງພວກເຮົາທຸກໆຄົນແລ້ວບໍ? ດັ່ງນັ້ນ, ຫົວຂໍ້ຂອງເຮົາໃນເດືອນນີ້ຄື ບາບິໂລນໃນປະຫວັດສາດແຫ່ງການໄຖ່ບາບ. ເມື່ອອິສາຍາພະຍາກອນໄວ້ວ່າ, ບັດນີ້ທ່ານໄດ້ພະຍາກອນໄວ້ວ່າປະຊາຊົນຈະຖືກຈັບໄປເປັນສະເລີຍຢູ່ໃນບາບິໂລນ, ແຕ່ພວກເຂົາຈະໄດ້ຮັບອິດສະຫຼະພາບ ແລະ ໃນລະຫວ່າງນີ້ພະເຢຊູກຳລັງອ່ານຈາກເອສາຍາທີ່ກ່າວວ່າ ປະຊາຊົນໄດ້ຮັບອິດສະຫຼະພາບ. ແລະ ຫຼັງຈາກທີ່ພະເຢຊູອ່ານ, ພະອົງຕັດໃນມື້ນີ້ວ່າ ໃຫ້ພວກທ່ານໄດ້ຍິນ. ດັ່ງນັ້ນ, ຕໍ່ໜ້າທ່ານ, ພະເຢຊູຊົງຢືນຢູ່ຕໍ່ໜ້າທ່ານ ແລະ ພະອົງຊົງຕັດວ່າ ພະຄຳພີຂໍ້ນີ້ສຳເລັດແລ້ວ. ຊ່າງເປັນພະພອນຍິ່ງນັກ. ພະເຢຊູຊົງເປັນສັນຕິສຸກຂອງເຮົາ. ເຢຣູຊາເລັມ, ຮາກຖານແຫ່ງສັນຕິສຸກ, ຊຶ່ງຖືກທຳລາຍລົງແລ້ວ ແລະ ໄດ້ຖືກສ້າງຂຶ້ນໃໝ່. ພະເຢຊູຜູ້ສະເດັດມາເປັນສັນຕິສຸກ, ເປັນສັນຕິພາບຂອງພວກເຮົາ. ພະກາຍຂອງພະອົງຖືກທຳລາຍລົງ, ແຕ່ພະອົງຊົງຄືນພະຊົນ ແລະ ໂດຍການຄືນພະຊົນນັ້ນ, ບັດນີ້ເຮົາຈຶ່ງຄືນດີກັບພະຜູ້ເປັນເຈົ້າຊົ່ວນິລັນດອນ. ດັ່ງນັ້ນ, ພີ່ນ້ອງ, ຂໍໃຫ້ພວກເຮົາມາສະຫຼຸບຢູ່ໃນພະທຳເອເຟໂຊບົດທີ 2 ຂໍ້ທີ 13 ເຖິງຂໍ້ທີ 18. ຂໍໃຫ້ເຮົາອ່ານພະຄຳນີ້ຮ່ວມກັນ. ແຕ່ບັດນີ້ພວກເຈົ້າຢູ່ໃນພະຄຣິດ, ຊຶ່ງເມື່ອກ່ອນນັ້ນພວກເຈົ້າເຄີຍຢູ່ຫ່າງໄກ, ແຕ່ໄດ້ຂະຫຍັບເຂົ້າມາໃກ້ໂດຍພະໂລຫິດຂອງພະຄຣິດ, ເພາະວ່າພະອົງຊົງເປັນອົງສັນຕິສຸກຂອງເຮົາທັງຫຼາຍ, ຄືເປັນ ຜູ້ຊົງກະທຳໃຫ້ທັງສອງຝ່າຍເຂົ້າເປັນພວກດຽວກັນ. ພະອົງໄດ້ຊົງຮື້ກຳແພງທີ່ຂັ້ນລະຫວ່າງການເປັນສັດຕູນັ້ນຖິ້ມເສຍດ້ວຍພະກາຍຂອງພະອົງ. ພະອົງໄດ້ຊົງຍົກເລີກກົດບັນຍັດທີ່ໄດ້ໃຫ້ຖືສິນຕ່າງໆ ເພື່ອຈະກະທຳໃຫ້ທັງສອງຝ່າຍເປັນຄົນໃໝ່ຄົນດຽວໃນພະອົງ. ຢ່າງນັ້ນແຫຼະ ຈຶ່ງຊົງບັນດານໃຫ້ເກີດສັນຕິສຸກ ແລະ ເພື່ອຈະຊົງກະທຳໃຫ້ທັງສອງພວກຄືນດີກັນກັບພະເຈົ້າ ເປັນກາຍອັນດຽວກັນໂດຍໄມ້ກາງແຂນ, ຊຶ່ງເປັນສິ່ງທີ່ເຮັດໃຫ້ການເປັນສັດຕູກັນນັ້ນສູນສິ້ນໄປ. ດັ່ງນັ້ນ, ພະອົງຈຶ່ງໄດ້ສະເດັດມາ ແລະ ໄດ້ປະກາດຂ່າວປະເສີດເລື່ອງສັນຕິສຸກແກ່ທຸກຄົນ, ຄືແກ່ພວກເຈົ້າຄົນຕ່າງຊາດຜູ້ທີ່ຢູ່ຫ່າງໄກຈາກພະເຈົ້າ ແລະ ປະກາດສັນຕິສຸກແກ່ຄົນຜູ້ທີ່ຢູ່ໃກ້ພະອົງ. ໂດຍທາງພະອົງນີ້ແຫຼະ ທີ່ພວກເຮົາທັງສອງພວກສາມາດເຂົ້າມາເຝົ້າພະບິດາເຈົ້າ ໂດຍພະວິນຍານອົງດຽວກັນ. ອາແມນ, ອາແມນ. ແລະ ຕອນນີ້ເນາະ ເຮົາໄດ້ເວົ້າເຖິງທຳພະບັນຍັດ ແລະ ກົດເກນ ຂໍ້ຄຳສັ່ງຕ່າງໆຂອງອົງພະຜູ້ເປັນເຈົ້າວ່າ ຫາກຝ່າຝືນ ເຮົາຈະຕ້ອງຖືກລົງໂທດແບບໃດ ແລະ ໂທດຂອງຄວາມບາບຄືຄວາມຕາຍ. ພະອົງຕັດໄວ້ວ່າ ໂດຍການຊົງທຳລາຍຄວາມເປັນສັດຕູໃນເນື້ອໜັງຂອງພະອົງ, ຊຶ່ງກໍຄືພະບັນຍັດແຫ່ງກົດບັນຍັດທີ່ຢູ່ໃນໜັງສືຕ່າງໆໃນທຳມະບັນຍັດຂອງພະອົງ. ພຽງແຕ່ອ່ານຂໍ້ນີ້ເນາະ, ພີ່ນ້ອງອາດຈະຄິດວ່າ ເອະ ພະບັນຍັດກໍຄືຄວາມເປັນສັດຕູກັນໃນອີກແງ່ໜຶ່ງ ແມ່ນບໍ່ພີ່ນ້ອງ? ມັນກໍເປັນເຊັ່ນນັ້ນ. ເປັນຫຍັງຄືເວົ້າແບບນັ້ນ? ກໍເພາະວ່າພະບັນຍັດບອກວ່າ ຖ້າຝ່າຝືນກົດບັນຍັດນີ້ກໍຕ້ອງຖືກລົງໂທດ, ຖ້າຝ່າຝືນກົດບັນຍັດນີ້ກໍຕ້ອງຕາຍ. ກໍຄືໂທດຂອງການຝ່າຝືນກໍຄືຄວາມຕາຍ ໄດ້ສຳເລັດແລ້ວໂດຍທາງພະເຢຊູຄຣິດ ຄວນຈະມາເຖິງເຮົາ, ແຕ່ພະເຢຊູກັບຮັບໂທດນັ້ນໄປແທນ. ດັ່ງນັ້ນ ພະບັນຍັດຈຶ່ງສຳເລັດແລ້ວ. ເມື່ອພະບັນຍັດສຳເລັດ, ເມື່ອການລົງໂທດສິ້ນສຸດລົງ, ນັ້ນຄືວິທີທີ່ເຮົາສາມາດຄືນດີກັນກັບອົງພະຜູ້ເປັນເຈົ້າໄດ້. ເປັນຫຍັງຄືເປັນແບບນັ້ນ? ເພາະວ່າ ເພາະໜີ້ໄດ້ຖືກຊຳລະໄປແລ້ວ. ດັ່ງນັ້ນ ໂດຍການສິ້ນພະຊົນຂອງອົງພະເຢຊູຄຣິດ ມັນຄືຫຍັງ? ມັນເກີດຫຍັງຂຶ້ນ? ມັນເປັນການສະຖາປະນາສັນຕິພາບ ແລະ ບັນຍັດຂອງອົງພະຜູ້ເປັນເຈົ້າ. ແມ່ນວ່າເຢຣູຊາເລັມ ແລະ ພະວິຫານຈະຖືກທຳລາຍ, ກໍຈະມີພັນທະສັນຍາແຫ່ງສັນຕິພາບຕັ້ງໝັ້ນຄົງຢູ່. ເພາະບາບຂອງອິດສະຣາເອນ, ພວກເຂົາຈຶ່ງຝ່າຝືນພະບັນຍັດ, ພະວິຫານຖືກທຳລາຍ. ເພາະບາບຂອງພວກເຂົາ, ພະເຢຊູ, ພະວິຫານຈຶ່ງຕ້ອງຖືກທຳລາຍ, ແຕ່ໂດຍພະຄຸນຂອງພະເຈົ້າ, ເຮົາຈຶ່ງມີການຟື້ນຄືນພະຊົນ ແລະ ໂດຍການຟື້ນຄືນພະຊົນນັ້ນ, ເຮົາມີສັນຕິສຸກ ແລະ ເພາະຄວາມສຳພັນຂອງເຮົາກັບພະເຈົ້າໄດ້ຄືນດີກັນແລ້ວ, ແມ່ນບໍ່ພີ່ນ້ອງ? ແລະ ນັ້ນຄືພະລາຊະກິດຂອງອົງພະເຢຊູຄຣິດເພື່ອເຮົາທຸກຄົນ. ນັ້ນຄືບົດສະຫຼຸບຂອງບົດແບ່ງປັນຂອງພວກເຮົາໃນມື້ນີ້. ຂອບໃຈພີ່ນ້ອງທຸກຄົນເນາະ ທີ່ເຂົ້າຮ່ວມສຶກສາຖ້ອຍຄຳຂອງອົງພະຜູ້ເປັນເຈົ້າຮ່ວມກັນ. ຂ້າພະເຈົ້າຫວັງວ່າການເຂົ້າໃຈບົດບາດຂອງບາບິໂລນໃນຖານະເປັນເຄື່ອງມືຂອງພະຜູ້ເປັນເຈົ້າ ເພື່ອເຮັດໃຫ້ພະວະຈະນະຂອງພະອົງເຈົ້າສຳເລັດ. ເຂົ້າໃຈບົດບາດຂອງບາບິໂລນໃນຖານະວ່າເປັນສະຖານທີ່ທີ່ເຮົາຕ້ອງອອກມາຈາກການຖືກເນລະເທດ, ເຂົ້າໃຈການປົກຄອງຂອງບາບິໂລນໃນຖານະການສຳເລັດສົມບູນສູງສຸດຂອງຄວາມຈິງແຫ່ງພະວະຈະນະຄຳຂອງພະເຈົ້າ. ເຮົາອາດຄິດກັບຕົວຂອງເຮົາເອງວ່າ ເປັນຫຍັງເຮົາຈຶ່ງຖືກລົງໂທດໃນຊີວິດຂອງເຮົາ? ໃຜແດ່ທີ່ຈະຄິດວ່າ ເປັນຫຍັງເຮົາຖືກຢູ່ໃນບາບິໂລນຝ່າຍຈິດວິນຍານ? ເປັນຫຍັງເຮົາຈຶ່ງຖືກຈອງຈຳ? ເປັນຫຍັງເຮົາຈຶ່ງຖືກເນລະເທດ? ເປັນເພາະບາບຂອງເຮົາເອງ. ພີ່ນ້ອງ, ເປັນເພາະຕົວເຮົາເອງສົມຄວນໄດ້ຮັບສິ່ງນີ້. ພະເຈົ້າຕັດໄວ້ໃນພະທຳ, ໃນພະບັນຍັດຂອງພະອົງວ່າ ກຳລັງສຳເລັດສົມບູນ ໃນຂະນະທີ່ເຮົາກຳລັງຖືກລົງໂທດຢ່າງໃດກໍຕາມ. ໃນສະຖານະການເຊັ່ນນີ້, ພະຄຸນຂອງພະເຈົ້າຄືຫຍັງ? ພະເຢຊູຄຣິດສະເດັດມາແມ່ນບໍ່? ພະອົງຊົງຮັບເອົາພາລະຂອງພວກເຮົາເນາະ, ພາລະກິດອັນໜັກໜ່ວງຂອງອົງພະຜູ້ເປັນເຈົ້າ ຫຼື ພະອົງຊົງຮັບເອົາພາລະທີ່ເປັນຄວາມບາບອັນໜັກໜ່ວງຂອງພວກເຮົາ ແລະ ພະອົງໄດ້ຮັບເອົາການລົງໂທດຂອງພວກເຮົາໄວ້ກັບພະອົງເອງ ໂດຍການສິ້ນພະຊົນ ແລະ ໂດຍການຟື້ນຄືນພະຊົນຂອງອົງພະເຢຊູຄຣິດ. ໄຊຊະນະຂອງພະອົງ ຈຶ່ງກາຍເປັນພາຊະນະທີ່ບໍ່ໄຮ້ຄ່າເນາະ. ດັ່ງນັ້ນ ຂ້າພະເຈົ້າຈຶ່ງຫວັງ ແລະ ອະທິຖານວ່າ ເຊັ່ນດຽວກັນກັບທີ່ອົງພະເຢຊູຄຣິດຊົງນຳອິດສະຫຼະພາບມາສູ່ຜູ້ຖືກຈອງຈຳ, ເຮົາທຸກຄົນຕະໜັກຮູ້ວ່າເຮົາເປັນອິດສະຫຼະພາບ, ເຮົາຕ້ອງຕຶງກາງແຂນຂອງຕົວເອງກັບພະຄຣິດ ແລະ ໂດຍການຟື້ນຄືນພະຊົນຂອງອົງພະເຢຊູຄຣິດ, ເຮົາເອງກໍເປັນຂຶ້ນຈາກຄວາມຕາຍເຊັ່ນກັນ. ໃນຂະນະທີ່ເຮົາກຳລັງລໍຄອຍການສະເດັດມາຄັ້ງທີສອງຂອງພະຄຣິດ, ພະພອນແຫ່ງການປ່ຽນສະພາບ, ຂໍໃຫ້ເຮົາມອງຂຶ້ນໄປສູ່ສະຫວັນ, ຂໍໃຫ້ເຮົາມອງຂຶ້ນສູ່ນະຄອນຝ່າຍວິນຍານ, ຂໍໃຫ້ເຮົາເບິ່ງຂຶ້ນໄປສູ່ອານາຈັກຝ່າຍຈິດວິນຍານ ແລະ ອະທິຖານຕໍ່ອົງພະຜູ້ເປັນເຈົ້າ ພະບິດາຂອງເຮົາຜູ້ຊົງສະຖິດໃນສະຫວັນ ແລະ ເມື່ອເຮົາເຮັດເຊັ່ນນີ້, ຂໍໃຫ້ເຮົາໄດ້ຍິນໂດຍພະພອນຂອງພະຜູ້ເປັນເຈົ້າ, ເຮົາກັບຄືນດີກັບອົງ ກັບພະບິດາຂອງພວກເຮົາ. ອາເມນ, ອາເມນ. ດັ່ງນັ້ນ, ນີ້ຄືບົດສະຫຼຸບຂອງບົດຮຽນໃນມື້ນີ້. ສາລະສຳຄັນໃນມື້ນີ້ຈຶ່ງເປັນຮາກຖານສຳລັບອາທິດຕໍ່ໄປ. ຂໍໃຫ້ພີ່ນ້ອງທີ່ຈະໄດ້ຮັບກຳລັງໃຈ, ບໍ່ວ່າສະຖານະການຂອງພີ່ນ້ອງກຳລັງປະເຊີນຢູ່ເປັນແບບໃດ, ເຮົາມີພະວິຫານທີ່ແທ້ຈິງທີ່ກຳລັງຖືກສ້າງຂຶ້ນ ແລະ ສຳເລັດລຸລ່ວງ. ອາເມນເນາະ. ດັ່ງນັ້ນໃຫ້ເຮົາອະທິຖານ ແລະ ເຮົາຈະສະຫຼຸບຖ້ອຍຄຳອະທິຖານຂອງພວກເຮົາ. ຂ້າແດ່ພະເຈົ້າພະບິດາ, ຂ້າພະອົງຂອບພະຄຸນພະອົງຢ່າງຍິ່ງສຳລັບຄວາມຮັກ ແລະ ພະຄຸນຂອງພະອົງ. ຂ້າພະອົງຂອບພະຄຸນພະອົງທີ່ຊົງປະທານການອະໄພ ແລະ ຍົກໂທດບາບໃຫ້ແກ່ພວກຂ້າພະອົງທັງຫຼາຍ ໂດຍພະໂລຫິດຂອງອົງພະເຢຊູຄຣິດທີ່ຫຼັ່ງໄຫຼເທິງໄມ້ກາງແຂນ, ແມ່ນວ່າຄວາມຊົ່ວຊ້າຂອງພວກຂ້າພະອົງທັງຫຼາຍໄດ້ແຍກອອກຈາກພະອົງ, ແຕ່ວ່າຂ້າພະອົງເຈົ້າທັງຫຼາຍໄດ້ກະບົດຕໍ່ພະອົງໂດຍການບໍ່ເຊື່ອຟັງ, ແມ່ນວ່າພວກຂ້າພະອົງທັງຫຼາຍໄດ້ກະບົດຕໍ່ກັບພະອົງໂດຍຄວາມບໍ່ເຊື່ອຟັງ, ໂດຍການບໍ່ເຊື່ອຟັງພະບັນຍັດຂອງພະເຈົ້າ, ໂດຍການບໍ່ເຊື່ອຟັງຂໍ້ຄຳສັ່ງຕ່າງໆທີ່ພະອົງໄດ້ສັ່ງໄວ້, ໂດຍການບໍ່ປະຕິບັດຕາມຂໍ້ຄຳສັ່ງຕ່າງໆນັ້ນ. ໂດຍພະຜູ້ເປັນເຈົ້າ, ພວກເຮົາຂໍສາລະພາບວ່າ ເຖິງແມ່ນເຮົາສົມຄວນທີ່ຈະຕ້ອງຕາຍ, ແຕ່ພວກເຮົາຂອບພະຄຸນພະອົງເຈົ້າຢ່າງຍິ່ງ, ເພາະໂດຍພະຄຸນຂອງພະອົງ, ພະເຢຊູຄຣິດໄດ້ຊົງຮັບຕຳແໜ່ງ, ຮັບແທນຄວາມຜິດບາບຕ່າງໆແທນພວກເຮົາ ແລະ ການຊົງໄຖ່ຂອງພະອົງເທິງໄມ້ກາງແຂນ. ເຮົາອະທິຖານຕໍ່ພະບິດາເຈົ້າ, ຂໍພະອົງຊົງປະກາດການປົດປ່ອຍແກ່ຜູ້ທີ່ຖືກຈອງຈຳ, ເຊັ່ນດຽວກັນກັບທີ່ອົງພະເຢຊູຄຣິດຊົງບັນຊາໃຫ້ນຳຂ່າວປະເສີດແຫ່ງພະວະຈະນະທຳຂອງພະອົງໄປຍັງທຸກປະຊາຊາດໃນທົ່ວໂລກ. ຂໍໃຫ້ເຮົາປະກາດອິດສະຫຼະພາບແກ່ຜູ້ທີ່ຖືກຈອງຈຳທີ່ອາໄສຢູ່ໃນບາບິໂລນຝ່າຍຈິດວິນຍານດ້ວຍ, ພະບິດາ, ເພື່ອພວກເຂົາຈະໄດ້ມາຍັງພະວິຫານອັນແທ້ຈິງຂອງອົງພະຜູ້ເປັນເຈົ້າ. ພວກເຂົາຈະໄດ້ມາຍັງກຸງເຢຣູຊາເລັມອັນແທ້ຈິງ ແລະ ພວກເຂົາເຫຼົ່ານັ້ນຈະພົບການຄືນດີສັນຕິສຸກໃນພະອົງ. ເຮົາອະທິຖານຂໍໃຫ້ພະວະຈະນະຄຳຂອງພະເຈົ້ານີ້ປາກົດຊັດເຈນໃນຊີວິດຂອງພວກຂ້າພະອົງ. ຂໍໃຫ້ພວກຂ້າພະອົງໃນຖານະທີ່ເປັນຊົນຊາດທີ່ເປັນອິດສະຫຼະຢ່າງແທ້ຈິງໃນອານາຈັກຂອງພະອົງ ຈະເປັນພະຍານເຖິງພະສິລິ ແລະ ສະຫງ່າລາສີຂອງອົງພະຜູ້ເປັນເຈົ້າເທົ່ານັ້ນ. ເຮົາທູນຂໍສິ່ງນີ້ໃນພະນາມອັນລ້ຳຄ່າຂອງພະຜູ້ຊ່ວຍໃຫ້ລອດຂອງພວກເຮົາ ຄືອົງພະເຢຊູຄຣິດເຈົ້າ. ອາເມນ. ພະບິດາເທິງສະຫວັນຜູ້ສະຖິດ, ພະບິດາເທິງສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ, ຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂຜດປະທານອາຫານປະຈຳວັນໃຫ້ແກ່ຂ້າພະອົງໃນກາທັງຫຼາຍໃນວັນນີ້ ແລະ ຂໍຊົງໂຜດຍົກໂທດຄວາມຜິດບາບໃຫ້ແກ່ພວກຂ້າພະອົງ ເໝືອນຂ້າພະອົງໄດ້ຊົງຍົກໂທດຄວາມຜິດບາບໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າຊົງນຳພາຂ້າພະອົງເຂົ້າສູ່ການທົດລອງ, ແຕ່ຂໍຊົງໂຜດໃຫ້ພົ້ນຈາກສິ່ງທີ່ຊົ່ວຮ້າຍ, ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີກໍເປັນຂອງພະອົງສືບໆໄປເປັນນິດ, ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ.